ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຂອງເຮົາຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການຮ້ອງວ່າ ເຈາະບັນຫາຊອກຫາທາງອອກ ຊຶ່ງເປັນລາຍການຂອງເຮົານຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ໃນມື້ນີ້ກໍມີທີມງານຂອງເຮົາເຊັ່ນເຄີຍ, ກໍມີຈາກລັດຄາລິຟໍເນຍ ເມືອງແຊນດີເອໂກ ທ່ານໄມເຄິລ ແພງດີ ແລ້ວກໍທ່ານຈັນສີ ມະນີວັນ ຈາກລັດນອດຄາໂຣໄລນາ ຈາກເມືອງຣັອກກິງແຮມ. ມື້ນີ້ພວກເຮົາໄດ້ກະກຽມຂ່າວສຳຄັນ ສຳຄັນ ມີຫຼາຍເລື່ອງ, ມີແຕ່ເລື່ອງບັນຫາສະພາບການທີ່ເກີດຂຶ້ນຢູ່ໃນຕາເວັນອອກກາງ ຄືມັນການຖະຫຼົ່ມຂອງສະຫະລັດອາເມລິກາ ແລະ ອິດສະຣາເອນໄດ້ຮ່ວມມືກັນຖະຫຼົ່ມປະເທດອີຣານ ວ່າມີລັກສະນະແນວໃດ, ປະຫວັດສາດເປັນແນວໃດ, ເຫດຜົນເບື້ອງຫຼັງຂອງການຖະຫຼົ່ມນີ້ມັນມີມາຊ້ານານ ແລະ ພວກເຮົາຈະພະຍາຍາມຄົ້ນຄວ້າເອົາເຫດຜົນຕ່າງໆ ຂໍ້ມູນຕ່າງໆ ມານຳສະເໜີໃຫ້ພີ່ນ້ອງຜູ້ຕິດຕາມລາຍການຂອງພວກເຮົາໃຫ້ເຂົ້າໃຈ ໃຫ້ຮູ້ຈັກອັນຫົວກົກສາຍ ກົກອັນນັ້ນ ກົກປາຍ ອັນສາຍນອນຂອງມັນວ່າເປັນລັກສະນະແນວໃດ. ບໍ່ເປັນການເສຍເວລາ ຂໍເຊີນທ່ານທັງສອງຖາມສະບາຍດີທ່ານຜູ້ຕິດຕາມລາຍການຂອງເຮົາ ກ່ອນເຮົາຈະເຂົ້າລາຍການ ຂໍເຊີນ. ໂອເຄ ກະກ່ອນອື່ນຂໍຖາມສະບາຍດີຄະນະທີມງານເນາະ, ກໍມີທ່ານປະທານ ວັນລັງ ຄຳສຸກ ເຈົ້າ ແລ້ວກະທ່ານຈັນສີ ມະນີວັນ ແລ້ວເຮົາກໍຂໍສະບາຍດີສະມາຊິກຂອງພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ແລະກໍພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການຂອງພວກເຮົາເນາະ. ແລງມື້ນີ້ພວກເຮົາກໍຊິມີເລື່ອງດີໆມາສົນທະນາກັນໃຫ້ພໍ່ແມ່ພີ່ນ້ອງຟັງເນາະ. ກໍຂໍເຊີນທ່ານຈັນສີຖາມສະບາຍດີ. ກ່ອນອື່ນຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ ທີ່ຕິດຕາມລາຍການອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກະໄດ້ຂ່າວມາເລົ່າສູ່ພໍ່ແມ່ພີ່ນ້ອງຟັງ ແລ້ວກະຂໍເຊີນຕິດຕາມຮັບຟັງລາຍການຂອງພວກເຮົາ ອາດຈະເປັນປະໂຫຍດແກ່ປະເທດຊາດ ແລະ ທຸກໆຄົນທີ່ເຂົ້າໃຈດີນຳກັນເນາະ. ເອົາ ຂໍຂອບໃຈ. ເຈົ້າ ຂອບໃຈນຳທ່ານທັງສອງ. ກັບມາຊະ ເລື່ອງບັນຫາທີ່ເຮົາຈະນຳສະເໜີມື້ນີ້. ສະຫະລັດອາເມລິກາພ້ອມອິດສະຣາເອນໄດ້ຮ່ວມມືກັນໃຊ້ກຳລັງທາງອາກາດ ບໍ່ໄດ້ໃຊ້ກຳລັງທາງພາກພື້ນດິນ ຖະຫຼົ່ມປະເທດອີຣານຢ່າງໜັກ ເລີ່ມມາຕັ້ງແຕ່ວັນເສົາທີ່ຜ່ານມານີ້ເອງ. ເພື່ອຄວາມເຂົ້າໃຈດີ ຂ້າພະເຈົ້າຢາກຈະນຳເອົາຂໍ້ມູນສິ່ງທີ່ເກີດຂຶ້ນທີ່ກາຍມາໃນປະຫວັດສາດທີ່ຜ່ານມາ ວ່າເປັນຫຍັງ ມັນມີເຫດຜົນ ແລ້ວກໍມາຊັ່ງຊານຳກັນວ່າ ການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອນນີ້ ມີເຫດມີຜົນບໍ່ ຫຼືມັນເປັນການຕັ້ງຈົງໃຈເຮັດ ຢາກລຸກລານປະເທດອີຣານ ທຳລາຍປະເທດອີຣານ. ທັງສາມຄົນພວກເຮົາກໍໄດ້ເກັບກຳ ແລ້ວກໍຊອກເອົາຂໍ້ມູນຕ່າງໆ ໂດຍສະເພາະຂ້າພະເຈົ້າເອງກໍຈະນຳເອົາຂໍ້ມູນກ່ຽວເລື່ອງປະຫວັດສາດ ນັບຕັ້ງແຕ່ເປັນຫຍັງວ່າຈຶ່ງເກີດການຖະຫຼົ່ມອັນຮ້າຍແຮງນີ້ເກີດຂຶ້ນຕໍ່ປະເທດອີຣານ. ປະເທດອີຣານເປັນປະເທດໜຶ່ງຢູ່ໃນເຂດຕາເວັນອອກກາງ. ປັດຈຸບັນນີ້ ປີ 2026 ນີ້ ມີປະຊາຊົນທັງໝົດຢູ່ 92 ຫາ 93 ລ້ານຄົນ. ມີຄວາມກວ້າງໜ້າດິນຂອງເຂົາເຈົ້າມີ 1,648,000 ກວ່າກິໂລແມັດກາເຣ. ເປັນປະເທດຕາເວັນອອກກາງ ແລະ ເປັນປະເທດທີ່ຂາຍນ້ຳມັນ ປັດຈຸບັນນີ້ນຳເບີ 2 ຂອງໂລກ ສົ່ງນ້ຳມັນອອກຂາຍທົ່ວໂລກ. ການບໍ່ນ້ຳມັນນີ້ເກີດຂຶ້ນໄດ້ ເລີ່ມແຕ່ກີ້ຫັ້ນ ອີຣານນີ້ເປັນປະເທດທະເລຊາຍ ທຸກຍາກຢູ່ໃນທະເລຊາຍ. ແຕ່ວ່າຕອນປີເລີ່ມຕົ້ນຂອງປະຫວັດຂອງປະເທດອີຣານນີ້ ແມ່ນໄດ້ອະນຸຍາດໃຫ້ອາເມລິການີ້ເຂົ້າໄປແຕ່ຕອນກີ້ພຸ້ນ ໄປຄົ້ນຄວ້າສ້າງບໍ່ນ້ຳມັນນີ້ຂຶ້ນ ຈົນເປັນປະເທດມີເປັນມະຫາອຳນາດທາງເສດຖະກິດ ຂາຍນ້ຳມັນທົ່ວໂລກ ປະເທດອີຣານ. ແລ້ວກໍຕໍ່ມາແມ່ນຍຸກຕໍ່ມາຫັ້ນກໍແມ່ນປະເທດອີຣານນີ້ກໍ ການເມືອງເຂົາເຈົ້າກໍມີການປ່ຽນແປງຫຼາຍອັນຫຼາຍແນວລະ ຈົນໄດ້ມາຕັ້ງເປັນປະເທດອີຣານ ເປັນປະເທດທີ່ມີກະສັດ ຮ້ອງວ່າກະສັດເພິ່ນພາລາວີ ຂອງປະເທດອີຣານ ຈົນວ່າມາຮອດ 1979 ກະສັດຂອງອີຣານນີ້ໄດ້ຖືກໂຄ່ນລົ້ມດ້ວຍການປະຕິວັດເດ້ ດ້ວຍການປະຕິວັດເດີ ທ່ານຜູ້ຕິດຕາມລາຍການພວກເຮົາ. ພວກທີ່ປະຕິວັດນີ້ແມ່ນສາສະໜາອັນຮຸນແຮງ ໃນປີ 1979 ໄດ້ໄລ່ກະສັດພາລາວີຊານີ້ອອກໜີຈາກປະເທດ. ເພິ່ນກໍໄດ້ໜີອອກມາ ແລ້ວເພິ່ນສຸດທ້າຍມາເພິ່ນກໍມາເສຍຊີວິດຢູ່ຕ່າງປະເທດ ຢູ່ທີ່ສະຫະລັດອາເມລິກາພີ້. 1979 ຜູ້ນຳທາງສາສະໜາຈິດວິນຍານ ທີ່ມີຊື່ວ່າ ອາຍາໂທລາ ຄາເມນີ ພ້ອມດ້ວຍປະຊາຊົນນັກສຶກສາທີ່ມີຫົວຮຸນແຮງ ທຳການປະຕິວັດ. ທ່ານໄມໂຄ ເພັງດີ ທ່ານຈັນສີ ຟັງເດີໂຕນີ້ເດີ. ນັກສຶກສາທີ່ມີຫົວຮຸນແຮງ ເຖິງຖອງນະ ຄັນຊິເວົ້າກໍ ໂຄ່ນລົ້ມລາຊະບັນລັງກະສັດພາລາວີຊານີ້ລົງ. ຢາກຄືຫຍັງບໍ່? ຢາກຄືກັນກັບປະຫວັດສາດຂອງລາວເຮົາ ປີ 1975 ພັກປະຊາຊົນປະຕິວັດລາວ ສະໜັບສະໜູນນັກສຶກສາ ຮ້ອງວ່ານັກສຶກສາມີຄວາມກ້າວໜ້າ ປ່ຽນລະບອບລົງ. ພວກນັ້ນໄດ້ຖືກສຸດທ້າຍມາສະຖາປະນາຕັ້ງຂຶ້ນແມ່ນ 21 ອົງການ. ລັກສະນະດຽວກັນຢູ່ກັບປະເທດອີຣານໃນປີ 1979 ເດີ. ອັນນີ້ເຮົາກັບຄືນມາອີຣານ. ເມື່ອອາຍາໂຕລາ ຄາໂມນີ ສາມາດຂຶ້ນກຳອຳນາດລຽບຮ້ອຍແລ້ວ, ຜູ້ກ່ຽວເອງຖືວ່າເປັນຜູ້ນຳທາງ spiritual leader ຜູ້ນຳທາງສາສະໜາ, ກໍໄດ້ປ່ຽນຊື່ປະເທດເປັນສາທາລະນະລັດອິດສະລາມິກອີຣານເດ້. ປ່ຽນມາເປັນສາທາລະນະລັດອິດສະລາມອີຣັກ ໂດຍໃຊ້ກົດລະບຽບທາງກົດໝາຍ, ອ້າງເອົາກົດລະບຽບທາງກົດໝາຍ ບໍລິຫານປະເທດໂດຍໃຊ້ສາສະໜາລະ ເປັນສາຂາເຊຍ ຫຼື Shiite ຂອງອີຣານຫັ້ນລະ. ໃນໂລກນີ້ແມ່ນອີຣານເດ້ເປັນໃຫຍ່ສາສະໜາ Shiite ນີ້ນະ. ຊຶ່ງກົງກັນຂ້າມ, ກົງກັນຂ້າມຫຍັງ? ອີຣານນີ້ເປັນຢູ່ໃນເຂດຮ້ອງວ່າເປີຊຽນເດ້, ບໍ່ແມ່ນຢູ່ໃນຂົງເຂດໃກ້ອາຣັບເດ້, ໄກຈາກອາຣັບຫຼາຍສົມຄວນເຕີບ. ແຕກຕ່າງຈາກປະເທດອາຣັບ. ປະເທດອາຣັບນັ້ນເປັນປະເທດມຸສລິມຄືກັນ, ອີຣານກໍມຸສລິມຄືກັນ, ແຕ່ມຸສລິມສາຍຂອງ Shiite. ພວກມຸສລິມປະເທດອື່ນໆ ນອກຈາກອີຣານໄປແລ້ວ ແມ່ນສ່ວນໃຫຍ່ແລ້ວແມ່ນຊູນີ, ມີຊາອຸດີອາຣາເບຍມີປະຊາຊົນຫຼາຍ ແລະ ເປັນຜູ້ນຳໜ້າ. ໃນປະຫວັດສາດທີ່ຜ່ານມາ ຊີໄອນີ້ກັບຊູນີນີ້ບໍ່ໄດ້ຖືກກັນເດ້, ຜິດກັນມາເປັນພັນໆປີແລ້ວ ບໍ່ໄດ້ຖືກກັນ. ອັນນີ້ແມ່ນເລີ່ມຕົ້ນ. ຫຼັງຈາກການຕັ້ງອັນນ່າ Islamic State ຂຶ້ນແລ້ວ ອາຍາໂຕລາ ໂຄເມນີ ຮ້ອງວ່າ Supreme Leader ຜູ້ມີອຳນາດສູງສຸດເດ້ ໄດ້ໃຊ້ກົດລະບຽບທາງສາສະໜານີ້ບໍລິຫານປະເທດອາໄສເຄັ່ງຄັດແຫຼະ ໂດຍສະເພາະຜູ້ຍິງ ອອກຈາກເຮືອນຕ້ອງມີເອົາຜ້າປົກຄຸມຫົວ ແລ້ວກໍຕ້ອງມີຜູ້ຊາຍໄປນຳ ຜົວຫັ້ນລະໄປນຳ. ຕອນພະເຈົ້າຊາຍັງເປັນກະສັດຢູ່ຫັ້ນ ເພິ່ນອະນຸຍາດໃຫ້ຜູ້ຍິງຂັບລົດ, ແຕ່ວ່າຕອນປ່ຽນລະບົບການປົກຄອງ ອາຍາໂຕລາ ໂຄເມນີ ເກີດຂຶ້ນນີ້ ຫ້າມຜູ້ຍິງຂັບລົດອອກບ້ານ. ສຳຄັນໜັກຫຼາຍທີ່ສຸດແມ່ນ ຖ້າຜູ້ໃດຝ່າຝືນນັ້ນ ແມ່ນຖືກຈັບຖືກກຸມເດ້ ຄຸມຂັງເປັນຮ້ອຍເປັນພັນ. ກໍເປັນບັນຫາທາງໃນຂອງປະເທດອີຣານ ຈົນຮອດເທົ່າຊຸມື້ນີ້ລະ. ຫຼັງຈາກຕັ້ງປະເທດຂຶ້ນລຽບຮ້ອຍແລ້ວ ໂຕນີ້ນີ້ເປັນເລື່ອງທີ່ສຳຄັນທີ່ສຸດ ທີ່ທ່ານຜູ້ຊົມຂອງພວກເຮົາ ເຮົາຢາກຈະໃຫ້ພວກທ່ານທັງຫຼາຍຮູ້ຈັກ ແລະ ເຂົ້າໃຈ. ອີຣານນັ້ນມີນະໂຍບາຍຕ່າງປະເທດ ຕັ້ງໂຕເປັນສັດຕູ 100% ກັບສະຫະລັດອາເມລິກາ, ຮ້ອງອາເມລິກາວ່າ ໃຊ້ຄຳດ່າຍຸຍົງປະຊາຊົນໃຫ້ກຽດຊັງອາເມລິການະ. ບ້ານເຮົາຫັ້ນມາຍຸຍົງໃຫ້ປະຊາຊົນກຽດຊັງອາເມລິກາວ່າເປັນປະຕິການ. ແຕ່ຢູ່ໃນອີຣານນີ້ ເພິ່ນໃຊ້ສະໂລແກນ ຄຳອັນຕົວະຍົວະໂຄສະນາຊວນເຊື່ອຂອງເຂົາຫັ້ນວ່າ ຮ້ອງວ່າອາເມລິກັນນີ້ແມ່ນ Great Satan. Great Satan ນີ້ໝາຍຄວາມວ່າເປັນຜີເຜດຮ້າຍແຮງນະ, ຜີເຜດໃຫຍ່ຮ້າຍແຮງ. ໂດຍສະເພາະທ່ານຜູ້ຊົມ ພວກເຮົາຄົງຈະໄດ້ເຫັນບາງເທື່ອ ຈະໄດ້ເຫັນການເດີນຂະບວນປຸກລຸກຫັ້ນລະ ຄັນຊິເວົ້າ ປະຊາຊົນຢູ່ໃນອີຣານນັ້ນ ໃຫ້ກຽດຊັງອາເມລິກາກັບອິດສະຣາເອນ. ການເດີນຂະບວນ ການປະຊຸມອັນນ່າ ທຸກໆຄັ້ງຫັ້ນ ຈະມີການສະແດງອອກເຖິງການຈູດທຸງຊາດອາເມລິກັນ, ຈູດທຸງຊາດອິດສະຣາເອນ, ເອົາທຸງຊາດສອງຊາດນີ້ລົງມາປູໃນແຜ່ນດິນ ແລະ ຢຽບ ແລ້ວກໍຍ່າງຢຽບ ດູຖູກ. ອັນນີ້ນີ້ສຳຄັນທີ່ສຸດເດ້. ນີ້ແມ່ນເລີ່ມຕົ້ນຂອງການທີ່ວ່າພິພາດກັນ ເປັນສັດຕູກັນ ລະຫວ່າງອິດສະຣາເອນ, ອາເມລິກາ ແລະ ສະຫະລັດ. ອີຣານນີ້ຫາເລື່ອງວ່າອາເມລິການີ້ສະໜັບສະໜູນອິດສະຣາເອນ ໃຫ້ຂົ່ມເຫງຄົນເຊື້ອສາຍປາເລສຕິນຽນ ແລະ ຄົນອາຣັບທັງຫຼາຍ. ນີ້ລະເປັນເລື່ອງທາງປັດຈຸບັນນີ້ ຢູ່ໃນ ສປປ ລາວ ກໍເຊັ່ນດຽວກັນ ມັນສ້າງເລື່ອງໃຫ້ຄົນລາວຊັງກັນເອງ ຜິດກັນເອງ ລາວໃນ ແລະ ລາວນອກ. ເພື່ອຫຍັງ? ເພື່ອການສະດວກຂອງການບັງຄັບບໍລິຫານປະເທດຂອງເຂົາ. ຫຼັງຈາກການໃຊ້ນະໂຍບາຍອັນກຽດຊັງ ແລະ ອາເມລິກາ ແລະ ອິດສະຣາເອນແລ້ວ, ອີຣານນີ້ນະ ຂາຍນ້ຳມັນນັ້ນ ໄດ້ເງິນເປັນພັນໆລ້ານໂດລາ. ແທນທີ່ຊິເງິນນັ້ນຊິເອົາເຂົ້າມາພັດທະນາປະເທດຕົວເອງ, ບໍ່, ອີຣານນັ້ນໄດ້ສົ່ງເງິນ, ສົ່ງອາວຸດຍຸດໂທປະກອນຕ່າງໆ, ສົ່ງຜູ້ຊ່ຽວຊານຂອງອີຣານຫັ້ນເອງ ໄປຝຶກກອງກຳລັງທີ່ອາເມລິກັນ ແລະ ອິດສະຣາເອນຮ້ອງວ່າຜູ້ກໍ່ການຮ້າຍຫັ້ນ. ພວກດັ່ງກ່າວນີ້ໃຊ້ເຫດຜົນທາງການເມືອງ ບຸກລຸກຄົນອາຣັບ ແລະ ຄົນປາເລສຕິນຽນ ໃຫ້ລຸກຂຶ້ນ ໃຫ້ກຽດຊັງອາເມລິກາ ແລະ ອິດສະຣາເອນ, ຫວັງຊິຂັບໄລ່ອາເມລິກາໜີອອກຈາກຕາເວັນອອກກາງ ແລະ ຈະຂັບໄລ່ອິດສະຣາເອນນັ້ນໃຫ້ລົງທະເລ, ກວາດລ້າງອິດສະຣາເອນໃຫ້ລຶບລ້າງໄປເລີຍ. ສຳຄັນທີ່ສຸດ, ອີຣານເຮັດໂຕນີ້ໄດ້ ຢູ່ເບື້ອງຫຼັງແມ່ນຣັດເຊຍ ແລະ ຈີນ ແລະ ປະເທດເກົາຫຼີເໜືອ ແລະ ປະເທດຕ່າງໆ ທີ່ເປັນປໍລະປັກຕໍ່ອາເມລິກາ. ນີ້ແຫຼະເປັນເລື່ອງຕົ້ນ ແລະ ສຳຄັນ. ອາຍາໂຕລາ ຄາເມນີ ນັບແຕ່ຂຶ້ນກຳອຳນາດຂຶ້ນມາ, ເຂົາເຈົ້າໃຊ້ນັກສຶກສາຫັ້ນ ທຳອິດເດ້ ເລື່ອງກໍ່ເຫດ ທຳອິດກັບອາເມລິກາ ແມ່ນອາຍາໂຕລາ ຄາເມນີນີ້ ສັ່ງໃຫ້ນັກສຶກສາເຂົ້າຍຶດສະຖານທູດສະຫະລັດ ໃນວັນທີ 4 ເດືອນພຶສຈິກາຄົມ ເດືອນໂນເວັມເບີ ປີ 1979. ໃນນັ້ນ ສະໄໝນັ້ນຫັ້ນ ປະທານາທິບໍດີແມ່ນປະທານາທິບໍດີຄາເຕີ. ນັກສຶກສາຂອງອີຣານນັ້ນ ຈັບພະນັກງານຢູ່ສະຖານທູດອາເມລິກັນ ຕອນນີ້ເປັນສາຍສຳພັນທາງການທູດກັນຢູ່ ຈຳນວນ 44 ຄົນ ໂອ້ ຈຳນວນ 50 ກວ່າຄົນ. ທໍລະມານຂອງເຂົາເຈົ້າ ນັກສຶກສາຂອງອີຣານນັ້ນ ຈັບພະນັກງານຂອງອາເມລິກັນນີ້ໄດ້ໄວ້ຢູ່ 444 ມື້. ພວກດັ່ງກ່າວຖືກປ່ອຍຫຼັງຈາກທີ່ວ່າປະທານາທິບໍດີ ໂດນັລ ເຣກັນ ຂຶ້ນເປັນປະທານາທິບໍດີເດ້ ອີຣານຈະຄ່ອຍປ່ອຍ. ເປັນໄລຍະ 445 ມື້ ອີຣານທຳທຸກສິ່ງທຸກຢ່າງ ທ້າທາຍອາເມລິກາ ເຍາະເຍີ້ຍອາເມລິກາ. ຕໍ່ມາ ໃນເດືອນຕຸລາຄົມ ອີຣານນັ້ນໃຊ້ໃຫ້ໜ່ວຍກ້າຕາຍນຳລະເບີດເຂົ້າໄປລະເບີດທຳລາຍທະຫານອາເມລິກາຢູ່ໃນກຸງເບຣຸດ ປະເທດເລບານອນ. ທະຫານອາເມລິກາ ແລະ ພະນັກງານຕ່າງໆຕາຍ 241 ຄົນເດ້. ອີຣານເປັນຜູ້ສັ່ງ ເປັນຜູ້ເຮັດແຜນການຂອງອີຣານ. ມື້ດຽວກັນນັ້ນອີກ ອີຣານຍັງໃຊ້ພວກກ້າຕາຍນີ້ເຂົ້າໄປທຳລູກແຕກແຕກອີກ ຢູ່ສະຖານທັບຂອງຝຣັ່ງເສດ ຢູ່ກຸງເບຣຸດຄືກັນ. ທະຫານຝຣັ່ງເສດຕາຍ 58 ຄົນ. ນອກຈາກນັ້ນ ອີຣານຍັງໃຊ້ເງິນທີ່ໄດ້ມາຈາກນ້ຳມັນນັ້ນ ສົ່ງເຂົ້າໄປຢູ່ໃນເລບານອນ ໄປຊ່ອຍພວກປາແລັສຕິນ ໃຫ້ລຸກຮືຂຶ້ນຕໍ່ຕ້ານກັບອິດສະຣາເອນ, ກໍ່ຊະນວນສົງຄາມຂຶ້ນຢູ່ກາຊາ ແລະ ຢູ່ໃນພາກໃຕ້ຂອງປະເທດເລບານອນ. ອັນນີ້ສຳຄັນທີ່ສຸດ. ການກະທຳຂອງອີຣານນີ້ໄດ້ຂ້າຄົນຫຼາຍ, ຂ້າອາເມລິກາ, ຂ້າຄົນເລບານອນ, ຂ້າຄົນອິດສະຣາເອນຫຼາຍ. ທ້າຍສຸດ, ອັນນີ້ຂ້າພະເຈົ້າເອົາຕັ້ງແຕ່ສັ້ນໆມາເວົ້າໃຫ້ຟັງ. ອີຣານໄດ້ຍຸຍົງສົ່ງເສີມໃຫ້ກຸ່ມກຳລັງທີ່ອີຣານສ້າງຂຶ້ນໃນເລບານອນ ຮ້ອງວ່າເຮສໂບລາ ລ່ວງລ້ຳເຂົ້າໄປໃນຊາຍແດນຕອນເໜືອຂອງອິດສະຣາເອນ, ຂ້າຄົນອິດສະຣາເອນ ໃນມື້ວັນທີ 7 ເດືອນ 10 ປີ 2023 ໃໝ່ໆນີ້ ຕາຍເຖິງ 1,200 ຄົນ. ນອກຈາກນັ້ນອີກ, ກອງກຳລັງດັ່ງກ່າວໃນໂອກາດດຽວກັນນັ້ນ ໄດ້ຈັບຄົນອິດສະຣາເອນນັ້ນໄປກັກຂັງ, ໄປລຽກຄ່າໄຖ່ໄວ້ຢູ່ໃນຮູທາໂນ ຢູ່ໃນກຸງກາຊາ 200 ກວ່າຄົນ. ເຍາະທ້າ ແລ້ວກໍເຍາະເຍີ້ຍອິດສະຣາເອນ. ອິດສະຣາເອນຈຶ່ງໄດ້ເປີດກຳລັງປາບປາມກອງກຳລັງເຮສໂບລາຢູ່ກາຊາ ດັ່ງທີ່ທ່ານໄດ້ຍິນ ແລ້ວກໍໄດ້ຟັງເປັນຂ່າວທີ່ຜ່ານມາແລ້ວ. ອັນນີ້ແມ່ນໄລຍະທີ່ວ່າ ສິ່ງທີ່ວ່າອີຣານພົວພັນ ຍຸຍົງສົ່ງເສີມ ກໍ່ວິນາສະກຳ ຂ້າຄົນອິດສະຣາເອນ ຂ້າຄົນອາເມລິກາ. ອັນນີ້ນີ້ເປັນເລື່ອງທີ່ສຳຄັນ ຢາກໃຫ້ທ່ານຮູ້ຈັກ ແລະ ເຂົ້າໃຈ ເພາະວ່າຈະໄດ້ແຈ້ງ ແລະ ຊີ້ໃຫ້ເຫັນວ່າ ອາເມລິກາກັບອິດສະຣາເອນຖະຫຼົ່ມອີຣານນີ້ນະ ແມ່ນມາເກີດຈາກເຫດໃດ? ອັນນີ້ແມ່ນເຫດຜົນໜຶ່ງ ຂ້າພະເຈົ້າເວົ້ານີ້ນ້ອຍໆເດີ້ ໜຶ່ງ ບໍ່ແມ່ນ ມີແຕ່ 10 ເປີເຊັນຂອງຄວາມໂຫດຮ້າຍຂອງປະເທດອີຣານທີ່ສ້າງຂຶ້ນກັບອິດສະຣາເອນ ແລະ ກັບອາເມລິກາ. ໄມໂກ ຂໍເຊີນທ່ານໄມໂກ ຢາກໃຫ້ທ່ານໄມໂກຊ່ອຍເວົ້າແດ່ ຂ້າພະເຈົ້າຢາກເປັນ ໂອເຄ ກະຂອບໃຈທ່ານວັນລັງເນາະ ຢາກໃຫ້ຮູ້ຈັກປະຫວັດສາດກ່ອນນະ. ແມ່ນແຫຼະ ກະອັນນັ້ນກະແມ່ນທ່ານວັນລັງເວົ້າຄວາມເປັນມາ ຫຼືວ່າພົງສາວະດານເນາະ ຂອງອັນອີຣານ ປະເທດອີຣານຜ່ານມາເນາະ. ແຕ່ວ່າສຳລັບແລງມື້ນີ້ ເຮົາຊິມາສົນທະນາກັນເວົ້າເລື່ອງອັນສະພາບການໃນປັດຈຸບັນນີ້ລະ ຂອງສະພາບຂອງປະເທດອີຣານເນາະ. ພໍ່ແມ່ພີ່ນ້ອງລາວກະທຸກໆຄົນກະຕິດຕາມຂ່າວນຳກັນເນາະ ກະຊິຮູ້ແຫຼະ. ແຕ່ວ່າເຮົາກະມາເວົ້າຕື່ມ ມັນກະມີວ່າສາເຫດມັນເປັນແນວໃດເນາະ. ຂ້າພະເຈົ້ານີ້ຊິເວົ້າເລື່ອງອັນນີ້ຊະ ສາເຫດ ແລະ ຜົນໄດ້ຜົນເສຍ ທີ່ວ່າປະທານປະເທດອາເມລິກາ ຄືໂດນັລ ທຣຳເນາະ ທີ່ລາວເຮັດເນາະ. ບັດນີ້ຄັນຊິເວົ້າລະເລື່ອງອັນນີ້ລະ ເລື່ອງອັນການປົກຄອງຂອງອີຣານ ທີ່ມີອານານີ້ ອານາໂຕນີນີ້ເປັນປະທານກ່ຽວກັບຜູ້ນຳພາປະເທດອີຣານ. ລະບອບອັນນີ້ມັນກໍຜ່ານມາໄດ້ຢູ່ 47 ປີລະ ມັນບໍ່ກໍແມ່ນໜ້ອຍເດ້. ຄັນແມ່ນປຽບທຽບ 46 ປີ 46 ປີ ປຽບທຽບ 46 47 ທີ່ເຂົ້ານີ້ລະ. ລະບັດນີ້ຫັ້ນ ມັນກໍບໍ່ໄດ້ລື່ນກັນຫຼາຍກັບ ສປປ ລາວ. ສປປ ລາວນີ້ເພິ່ນວ່າເພິ່ນປົດປ່ອຍມາໄດ້ກໍໄດ້ 50 ປີເນາະ. ອັນນີ້ນີ້ ພໍ່ແມ່ພີ່ນ້ອງ ຂ້າພະເຈົ້າຊິປຽບທຽບໃສ່ເວົ້າໄປພ້ອມກັນລະຫວ່າງສະພາບການຂອງອີຣານ ແລະ ກັບ ສປປ ລາວ ເພື່ອຢາກໃຫ້ພໍ່ແມ່ພີ່ນ້ອງຄິດນຳກັນ ອັນໃດມັນດີ ອັນໃດມັນບໍ່ດີ ຜົນໄດ້ຜົນເສຍຄືແນວໃດເນາະ. ບັດນີ້ຫັ້ນ ທຸກໆປະທານາທິບໍດີອາເມລິກາຂຶ້ນມານີ້ນະ ແລ້ວເຂົາເຈົ້າກໍເວົ້າເລື່ອງບັນຫາອີຣານນີ້ຕະຫຼອດ ພຸ້ນແຫຼະ ເວົ້າແຕ່ບຸຊບໍ ຫຼືວ່າໂອບາມາບໍ ໂຈໄບເດັນບໍ ຜູ້ໃດກໍໄດ້ຍິນນຳກັນ. ຍາມໃດໄດ້ເລື່ອງອັນນີ້ກໍເອົາແຕ່ເລື່ອງອັນ ເລື່ອງສ້າງນິວເຄລຍ ເລື່ອງອັນຂີປະນາວຸດອັນຕ່າງໆນີ້ລະ. ແຕ່ອີຣານກໍບໍ່ຟັງ ພໍ່ແມ່ພີ່ນ້ອງ ອີຣານກໍບໍ່ຟັງ ກໍເຮັດໄປຕາມຕົວເອງຫັ້ນແຫຼະ. ເພາະວ່າຄັນຊິເວົ້າແລ້ວ ຄັນເຮັດອັນນີ້ນີ້ນະ ພໍ່ແມ່ພີ່ນ້ອງ ຜູ້ໃດກໍ ຄັນວ່າໄດ້ສ້າງນິວເຄລຍໄດ້ບໍ ຕົວຢ່າງຄືເກົາຫຼີເໜືອແຫຼະ ເວົ້າງ່າຍໆ ເພາະວ່າເຂົາເຈົ້າວ່າມີອຳນາດ ອຳນາດທຸກສິ່ງທຸກຢ່າງນຳອາວຸດ. ເຂົາເຈົ້າຄິດຈັ່ງໃດ ພວກຜະເດັດການຄິດແນວນັ້ນ ພໍ່ແມ່ພີ່ນ້ອງ ຜະເດັດການຄິດແນວນັ້ນເດ້. ຄັນຫາວ່າຂ້ອຍມີນິວເຄລຍ ບໍ່ມີອຳນາດທີ່ເໜືອໝູ່ແລ້ວ ຂ້ອຍເປັນນຳເບີໜຶ່ງ ນຳເບີວັນໂລດ. ກະແບບຄືປູຕິນຄືກັນ ພວກທີ່ຜະເດັດການມັນເປັນແນວນັ້ນ. ຢາກເວົ້າໃຫ້ຟັງຊະ. ບັດນີ້ຄັນເຮົາມາເບິ່ງແລ້ວເນາະ ຜູ້ໃດກໍບໍ່ກ້າເຮັດເດ້ ທຸກໆປະທານາທິບໍດີ. ກໍມີແຕ່ເຈລະຈາບໍ ຫ້າມບໍ່ ຫຼັກການ ເວົ້າກັນເບິດວິທີສາດ ແຕ່ອີຣານກໍບໍ່ຟັງເດ້. ບາດນີ້ມາຫາຍຸກໂດນັລ ທຣຳນີ້ ມາຫາຍຸກໂດນັລ ທຣຳນີ້ ເຫັນບໍ່ ມັນຕ່າງ. ບາດນີ້ຄັນຊິເວົ້າແລ້ວເນາະ ສາເຫດເນາະ ຢູ່ໃນອັນນ່າ ສັງຄົມພາຍໃນ ແລະ ນອກປະເທດຂອງປະເທດອີຣານ ປະຊາຊົນອີຣານນີ້ກໍໄປຢູ່ເບິດ ທຳມາຫາກິນຢູ່ໃນປະເທດ ແລະ ກໍຕ່າງປະເທດ. ແລ້ວເຮົາກໍເຫັນເຫດການຜ່ານມານີ້ ສຸດທ້າຍມັນກໍມີຜູ້ພ້ອມ ຜູ້ບໍ່ພ້ອມ ແຕ່ວ່າປະຊາຊົນຜູ້ພ້ອມເຫັນດີນີ້ແມ່ນຫຼາຍເດ້ ພໍ່ແມ່ພີ່ນ້ອງ. ເຮົາເບິ່ງແລ້ວຈຳນວນຫຼາຍ ພວກທີ່ວ່າອີຣານທຳມາຫາກິນຢູ່ຕ່າງປະເທດເບິດໂລກນີ້ ແມ່ນເຂົາເຈົ້າມັກເບິດ ຢາກປ່ຽນລະບອບໄປຢູ່ເສລີປະຊາທິປະໄຕ. ເວົ້າແຈ້ງ ເຂົາບໍ່ມັກອຳນາດຜະເດັດການ ແລະ ກໍມັກສາສະໜານີ້ລະ ກໍເຄັ່ງຄັດທີ່ສຸດ. ບັດນີ້ເວົ້າເລື່ອງກ່ຽວກັບລາວເຮົາ ລາວເຮົານີ້ກໍຍັງມີແຕ່ວ່າອຳນາດຜະເດັດການດ້ານການເມືອງ. ສາສະໜາເຮົານີ້ເປັນຄົນລາວສາສະໜາພຸດ ມັນກໍຍັງໄຄຢູ່ ແຕ່ວ່າອີຣານບໍ່ເດ້ ອຳນາດດ້ານການເມືອງກັບສາສະໜາກໍເຄັ່ງຄັດ. ທີ່ຍົກຕົວຢ່າງເວົ້າງ່າຍໆ ຄືປີກາຍນີ້ນະ ໃຜກໍເຫັນຂ່າວນຳກັນ ຜູ້ຍິງອັນອີຣານ ເຫັນບໍ່ ມັນກໍລາງຄົນເຂົາເຈົ້າກໍມີການສຶກສາສູງແລ້ວເນາະ ເຂົາເຈົ້າກໍໄປມາ ໄປຮຽນແຕ່ຕ່າງປະເທດ ການນຸ່ງຖືມັນກໍຢາກໄປແບບຕາເວັນຕົກ ຕາມສາສະໜາອີຣານວ່າບໍ່ໄດ້ ມີການສູ້ຢັນກັບຕໍ່ຊີວິດ ຈົນເສຍຊີວິດເດ້ ພໍ່ແມ່ພີ່ນ້ອງ ໃຜກໍເຫັນ. ອັນນັ້ນວ່າສາສະໜາ ອັນນັ້ນວ່າມັນຈັ່ງໃດຢ່າງນີ້ ບາງສາສະໜາເຮົາກໍເຫັນຄືກັນ ຄືຢູ່ອັນອາຟການິສຖານບໍ ຜູ້ຍິງນີ້ບໍ່ໃຫ້ໄປໂຮງຮຽນ ບໍ່ໃຫ້ຮຽນໜັງສື ບໍ່ໃຫ້ຂັບລົດ. ໂອ້ ມັນກໍໂຫດເດ້ ພໍ່ແມ່ພີ່ນ້ອງ ຕ່າງກັບນັກໂທດ. ດຽວນີ້ເຮົາໂລກເຂົານີ້ມັນຈະເລີນເບິດລະ ທຸກສິ່ງທຸກຢ່າງ ບໍ່ວ່າຜູ້ຍິງຜູ້ຊາຍເກັ່ງເບິດ. ຢາກວ່າຈັ່ງຊັ້ນ ເຮົາມັກຢູ່ບໍ່ ຊິມາມັກເຮັດແບບນີ້ ຖ້າປະຊາຊົນລາວມັກຢູ່ບໍ່? ເອົ້າ ທຸກສິ່ງທຸກຢ່າງມັນວິວັດທະນາການເບິດ ພໍ່ແມ່ພີ່ນ້ອງ. ອັນນີ້ນີ້ເຮັດແບບລ້າຫຼັງ ນີ້ແຫຼະ. ແລ້ວກໍສອງມາອີກ ເສດຖະກິດອີຣານກໍບໍ່ໄດ້ດີ ເສດຖະກິດກໍບໍ່ໄດ້ດີ ຂາຍນ້ຳມັນມາກໍມີແຕ່ເອົາເງິນໄປເຮັດອາວຸດ ສ້າງອາວຸດນິວເຄລຍແນວດຽວ ເພື່ອຢາກເປັນໃຫຍ່ ຊິພັດທະນາອັນເສດຖະກິດໃຫ້ມີຢູ່ມີກິນນີ້ ບໍ່ເຮັດ ເອົາໄປໂຟກັສແນໃສ່ສ້າງອາວຸດເບິດ. ອັນນີ້ໃຜກໍຮູ້ນຳກັນເດ້ ກໍບໍ່ຕ່າງຫຍັງກັບເກົາຫຼີເໜືອຄືກັນ ກໍແບບດຽວກັນ ພວກຜະເດັດການ. ບັດນີ້ເດ້ ເຮົາມາເບິ່ງອັນ ຄື ສປປ ລາວ ຄືກັນ ອັນນີ້ກໍມີເບິດ ຄວາມສະດວກສະບາຍ ປະເທດລາວນີ້ ໂອ້ຍ ນັ່ງຢູ່ກອງເງິນກອງຄຳ ບໍ່ຕ່າງໆ ບໍ່ທຳມະຊາດ ອຸດົມສົມບູນເບິດ ຮັ່ງມີດີໄດ້ເບິດ. ແຕ່ແລ້ວເຫັນບໍ່ ບໍລິຫານບ້ານເມືອງມາ 50 ປີ ມັນສົມບໍ່? ເຫດຜົນ ພໍ່ແມ່ພີ່ນ້ອງ ຊັ່ງຊາເບິ່ງ ເສດຖະກິດລາວກໍບໍ່ໄດ້ດີ ແຮ່ງທຸກຍາກ. ຄັນຊິປຽບແລ້ວ ການຢູ່ກິນແຕ່ກ່ອນ ປະຊາຊົນຂອງລາວດຽວນີ້ນະ ກັບກ່ອນ 75 ນີ້ ມັນຕ່າງກັນ ພໍ່ແມ່ພີ່ນ້ອງ. ເຮົາຕ້ອງມີການປຽບທຽບເດ້ ອັນໃດດີ ອັນບໍ່ດີ ອັນໃດກ້າວໜ້າ ບໍ່ກ້າວໜ້າ ຜົນໄດ້ຜົນເສຍ. ຢາກວ່າຈັ່ງຊັ້ນ ດຽວນີ້ລະ ຢາກໃຫ້ພໍ່ແມ່ພີ່ນ້ອງລາວຄິດນຳກັນເດ້. ແລ້ວບັດນີ້ເຮົາກໍເບິ່ງ ເສດຖະກິດອີຣານກໍມີບັນຫາຄືກັນ ຈົນ ເຫັນບໍ່ ມາໄລຍະນີ້ກໍແມ່ນກໍຍ້ອນເສດຖະກິດຫັ້ນລະ ຄ່າຄອງຊີບກໍຂຶ້ນ ຄ່າສິນຄ້າກໍຂຶ້ນ ເງິນຕົກຕ່ຳຄືກັນ ກໍແບບດຽວກັບ ສປປ ລາວ ອັນດຽວກັນ ເຫັນບໍ່ ກໍມີການປະທ້ວງກັນໜັກ. ດຽວນີ້ກໍຍັງມີກຸ່ມປະທ້ວງຢູ່ ຍັງບໍ່ແລ້ວ ປະທ້ວງບາງຢ່າງນີ້ກໍຕາຍບັກຫຼາຍໆເດ້. ແຕ່ທາງອັນນ່າ ຜູ້ນຳເພິ່ນ ທາງອັນຄະນະລັດຖະບານເພິ່ນປົກປິດ ບໍ່ໃຫ້ຂ່າວນີ້ອອກໄປ. ເປັນຈັ່ງຊັ້ນ ຜະເດັດການກໍລາວຄືກັນ ກໍປົກປິດຄືກັນ. ເຫັນບໍ່ວ່າຜ່ານມາກໍມີບັນຫາເລື່ອງໃຊ້ໂຊຊຽວມີເດຍນີ້ ບໍ່ຢາກໃຫ້ໃຊ້. ເຫັນບໍ່ ເພິ່ນກໍໄປຖຽງກັນຢູ່ສະພາ. ມັນແມ່ນອີ່ຫຍັງ ພໍ່ແມ່ພີ່ນ້ອງ? ຮະ? ນັ້ນບໍ່ຄວາມຈະເລີນ? ຢາກວ່າຈັ່ງຊັ້ນ ມັນຕົງກັນຂ້າມເບິດ. ແຕ່ປະຊາຊົນເວົ້າປາກບໍ່ໄດ້ ເພາະວ່າອຳນາດຜະເດັດການ ການເມືອງລາວອຳນາດຜະເດັດການ. ຢາກວ່າຈັ່ງຊັ້ນດອກ ມັກຢູ່ບໍ່ປະຊາຊົນລາວ? ຮະ? ຂ້າພະເຈົ້າກໍຈະເອົານີ້ ເຮົາເອົາຄວາມຈິງມາເວົ້າ. ໂລກເຮົາມັນຊິໄປຊິສ້າງຄວາມຈະເລີນນີ້ ມັນຕ້ອງເອົາຄວາມຈິງມາເວົ້າ ມັນຕ້ອງແກ້ຖືກ. ຢາກວ່າຈັ່ງຊັ້ນ ເຮົາບໍ່ມີການຕົວະກັນ ແລະ ເຮົາບໍ່ມີເອົາອຳນາດທີ່ມາບັງຄັບກັນເຮັດທຸກສິ່ງທຸກຢ່າງ. ເຫັນບໍ່? ຄືອັນນ່າ ທ່ານ ດຣ. ຄຳເຜີຍ ປານມາລາທອງ ເພິ່ນກໍເວົ້າ ໃຫ້ເຂົາປະດິດຄິດສ້າງ ໃຫ້ເຂົາໃຊ້ຄວາມສາມາດຂອງກັນ ໃຫ້ເຂົາເຮັດ. ບໍ່ແມ່ນຈະເອົາລະບຽບມາບັງຄັບ ເຮັດນັ້ນ ຕ້ອງເຮັດນັ້ນ ຕ້ອງເຮັດນີ້ ຕ້ອງເວົ້າແບບນີ້ ຈັ່ງມັນຖືກ. ອັນນັ້ນມັນບໍ່ຖືກແລ້ວ. ອັນນັ້ນວ່າສິດເສລີພາບຂອງປະຊາຊົນລາວ ທີ່ເອົາແຕ່ອັນນັ້ນຫວາ ເອົາແຕ່ອັນແບບອຳນາດລະບຽບຂອງພັກລັດເອົາມາເຮັດ. ການເມືອງລາວມັນມີອຳນາດຜະເດັດການໃນດ້ານການເມືອງຫັ້ນແຫຼະ ແຕ່ວ່າສາສະໜານີ້ເຮົາຍັງໄຄ ເຮົາມີສາສະໜາພຸດ ມັນບໍ່ໄດ້ບັງຄັບ. ແຕ່ອີຣານມັນສາສະໜາອີກເດ້ ບັງຄັບອີກ ແຮ່ງໜັກ ພໍ່ແມ່ພີ່ນ້ອງ. ດຽວນີ້ການເມືອງລາວຄືກັນ ບັນຫາໃຫຍ່ກໍແມ່ນເລື່ອງເສດຖະກິດແລ້ວ. ເສດຖະກິດມັນຍັງບໍ່ໄປ ທຸກຢ່າງ ເອົ້າ ແນວຄິດຈະເອົາແຕ່ພັກລັດທີ່ສ້າງສາພັດທະນາ ພັກລັດເປັນຜູ້ຜູກຂາດ ຜູ້ອື່ນບໍ່ກ່ຽວ. ເບິ່ງແດ່ຕິ ຄື ດຣ. ປານ ພະລາທອງ ກໍເວົ້າຄືກັນ ຜູ້ເຂົາເກັ່ງຄືກໍມີຄືກັນ ເຂົາເວົ້າບໍ່ເຂົ້າທ່ານີ້ແນ່ ວ່າເບິ່ງໄປແນວອື່ນລະ ໄປເບິ່ງແນວລົບ ເນກາຕິບແລ້ວ ເຫັນບໍ່? ຄົນເຮົາມັນຊິສ້າງພັດທະນາໄດ້ກໍຕ້ອງຟັງກັນ ເຫັນບໍ່? ຜົນໄດ້ຜົນເສຍ ຮອດປະທານທອງບຸນນຳ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ ຢາກໃຫ້ອັນເຮັດແນວໃດ? ຢາກໃຫ້ດຶງໃຫ້ປະຊາຊົນຫັ້ນ ເອົາໃຈປະຊາຊົນ ຢາກໃຫ້ປະຊາຊົນມີການຕິຕຽນກັນ ບໍ່ເຮັດບໍ່ດີບໍ່ ແລ້ວກໍເພິ່ນກໍເອົາອັນປະຊາຊົນເປັນໃຫຍ່ ເວົ້າລ້າໆ ພໍ່ແມ່ພີ່ນ້ອງ ເວົ້າຊື່ໆ ແຕ່ວ່າສຸດທ້າຍມັນກໍຍ້ອນຫຍັງ? ອຳນາດຜະເດັດການຂອງພັກລັດ ຂອງຄະນະກົມການເມືອງຫັ້ນແຫຼະ ເຮັດຫຍັງບໍ່ໄດ້. ອຳນາດສຸດຍອດຂອງ ສປປ ລາວ ແມ່ນຄະນະກົມການເມືອງແຫຼະ ເປັນຜູ້ບົງການ. ອັນນີ້ນະ ລັດທິຄອມມູນິດ ອຳນາດຜະເດັດການ ມັນຢູ່ຄະນະກົມການເມືອງຫັ້ນ. ຈີນກໍຄືກັນ ທຸກສິ່ງທຸກຢ່າງກໍແມ່ນຢູ່ຄະນະກົມການເມືອງຂອງສີຈິ້ນຜິງເປັນປະທານໃຫຍ່ ເຫັນບໍ່? ເຫັນບໍ່? ບັນຫາດຽວນີ້ກໍເບິ່ງໄປ ພໍ່ແມ່ພີ່ນ້ອງລາວ ຢາກໃຫ້ມັນຮູ້ ຢາກໃຫ້ປະຊາຊົນລາວເຮົານີ້ນະ ຕ້ອງຫູແຈ້ງຕາແຈ້ງ. ບໍ່ຊິແມ່ນຊິດ່າແຕ່ພວກເຮົານີ້ເວົ້າ ມັນບໍ່ແມ່ນ. ທຸກສິ່ງທຸກຢ່າງມັນມີເຫດແລະຜົນໝົດ. ໄປຮຽນໜັງສືຄືກັນ ມັນກໍມີເຫດມີຜົນ ໃຫ້ຄູເຂົາຊິໃຫ້ເຈົ້າ ໃຫ້ຄະແນນດີບໍ່ດີ ໄດ້ບໍ່ໄດ້ ຜ່ານບໍ່ຜ່ານ ມັນເປັນຈັ່ງຊັ້ນ. ນີ້ລະ ເຮົາຢາກເອົາຕົວຈິງມາເວົ້າ ພໍ່ແມ່ພີ່ນ້ອງ. ບາດນີ້ຂ້າພະເຈົ້າກັບຄືນມາອີກ ຄືໂດນັລ ທຣຳ ລາວເຮັດ ເພາະວ່າຄັນຊິເວົ້າແລ້ວ ຜູ້ໃດບໍ່ກ້າເຮັດ ໂດນັລ ທຣຳ ລາວເຮັດ. ເຮັດຈັ່ງໃດ? ເພາະວ່າສຽງຂອງອັນປະຊາຊົນຢູ່ນອກອີຣານນີ້ແມ່ນພ້ອມເຫັນດີໝົດ ແລ້ວກໍຢູ່ໃນກໍຫຼາຍ. ບາດນີ້ມາຊັ່ງຊາກັນເບິ່ງ ຜົນໄດ້ໃຫ້ເຮັດ yes ເຫັນບໍ່? ຕ້ອງເຮັດເສິກ ເຫັນບໍ່? ລາວກໍມີແຕ່ສອງເງື່ອນໄຂ ລາວວ່າຕ້ອງເອົາປ່ຽນຜູ້ນຳຜະເດັດການ ແລ້ວກໍປ່ຽນອັນ regime ປ່ຽນອັນລັດທິອີກ ເຫັນບໍ່? ລາວເວົ້າ ມັນຈະເພິ່ນໄປ ແລ້ວກໍປະຊາຊົນສ່ວນໃຫຍ່ຂອງອີຣານມັກຈັ່ງຊັ້ນ ຢາກວ່າຈັ່ງຊັ້ນແຫຼະ. ອັນນີ້ແຫຼະ ອຳນາດຜະເດັດການນີ້ນະ ມັນບໍ່ໄປຮອດໃສ ມັນຢູ່ອຳນາດສຳລັບບຸກຄົນ ສຳລັບກຸ່ມຄະນະຂອງຄະນະກົມການເມືອງນັ້ນຊື່ໆ ມັນບໍ່ແມ່ນສຽງປະຊາຊົນທົ່ວໄປ ມັນບໍ່ແມ່ນປະຊາທິປະໄຕ. ພໍ່ແມ່ພີ່ນ້ອງລາວເຂົ້າໃຈ ນີ້ລະ ຂ້າພະເຈົ້າຂໍເວົ້າບໍ່ຮອດນີ້ ຂ້າພະເຈົ້າຂໍຈົບກ່ອນ ເອົາໃຫ້ຜູ້ອື່ນເວົ້າແລ້ວຈັ່ງກັນເວົ້າຕໍ່. ເອົາ ຂໍເຊີນທ່ານເຈັດສີ. ຂອບໃຈເນາະ ທ່ານໄມໂກ ແລະ ທ່ານໄມໂກ ເພັງດີ ແລະ ທ່ານວັນລັງ ເວົ້າມາກໍເລື່ອງສົງຄາມທີ່ເກີດຂຶ້ນຢູ່ປັດຈຸບັນນີ້ແຫຼະ ມັນກໍມີເຫດມີຜົນກ່ອນມັນຈະເກີດສົງຄາມນະ. ແຕ່ວ່າຄັນຊິເວົ້າເລື່ອງອີຣານກັບສະຫະລັດອາເມລິກາໃນສະໄໝກ່ອນກໍແມ່ນ ກ່ອນຈະເປັນອີຣານ ກ່ອນຈະປະເທດຮັ່ງມີເປັນດີໄດ້ຫັ້ນ ກໍຍ້ອນອາເມລິກາໄປເອົາປັບປຸງໄປນັ້ນ ພັດທະນາໃຫ້ ສ້າງສາໃຫ້. ຫຼັງຈາກນັ້ນແລ້ວກໍຫາເລື່ອງໄລ່ອາເມລິກາໜີຈາກປະເທດເພິ່ນ. ອັນນີ້ມັນກໍ ແຕ່ວ່າທຳຄຸນງາມຄວາມດີໃຫ້ແລ້ວບໍ່ມັກນະ. ອັນນີ້ມັນກໍປະເທດທີ່ວ່າ ມັນກໍ ຄັນຊິເວົ້າເລື່ອງບຸນກຳນຳ ສາສະໜາພຸດນີ້ກໍກຳໄລເວນທັນຫັ້ນແຫຼະ ເຮັດດີມັນກໍຕ້ອງໄດ້ດີ ເຮັດບໍ່ດີມັນກໍໄດ້ຄວາມບໍ່ດີນະ. ນີ້ກໍ ແຕ່ວ່າອັນບັນຫາວ່າມັນເກີດຂຶ້ນມານີ້ ມັນກໍທ່ານທຣຳ ປະທານາທິບໍດີອາເມລິການີ້ກໍໄດ້ເຕືອນ ແລະກໍໄດ້ເວົ້າໄດ້ລົມກັນ ແລະກໍການປ່ຽນແປງຕ່າງໆ ເລື່ອງເຄມີ ເລື່ອງອັນສານຕ່າງໆ ອັນທີ່ວ່າເພິ່ນຈະສ້າງອັນຜະລິດອາວຸດນິວເຄລຍຂຶ້ນນັ້ນ ແຕ່ວ່າເຂົາເຈົ້າກໍມີການຕົກລົງຢູ່ສານໂລກ ສານຫຍັງນຳກັນແລ້ວ ຕົກລົງແລ້ວບໍ່ໃຫ້ເຮັດ ແຕ່ວ່າເພິ່ນຍັງດັນວ່າ ເຂົາເຮັດ ຂ້ອຍບໍ່ໄປຂົ່ມຂືນຂົ່ມເຫງປະເທດບ້ານເມືອງ ກັນບ້ານໃກ້ເມືອງຄຽງ ຂ້ອຍຮັກສາປະເທດເພິ່ນ. ແຕ່ວ່າຜົນສຸດທ້າຍແລ້ວມັນບໍ່ແມ່ນຮັກສາປະເທດເລີຍ ວ່າສະມາຊິກເພິ່ນຫັ້ນຫາສ້າງຄວາມ ໃຫ້ເຂົາໄປກໍ່ກວນບ່ອນຫັ້ນບ່ອນນີ້ ໂຕນີ້ແຫຼະ ມັນກໍ ມັນບັນຫາເກີດຂຶ້ນ ແຕ່ກໍທ່ານທຳເພິ່ນຈະໄດ້ຕິດຕາມ ແລ້ວກໍຂໍຄວາມຮ່ວມໄມ້ຮ່ວມມື ແລ້ວກໍໄປເຊັນສັນຍາ ຫຼືວ່າໄປຂໍຕົກລົງກັນຢູ່ UN ສາມເທື່ອກໍຍັງບໍ່ຈົບບໍ່ນັ້ນ ຈຳເປັນທ່ານທຳ ແລ້ວກໍຕຽມຊິຢຸດຫຼືບໍ່ຢຸດ ອັນນີ້ມັນກໍຄວາມຕົກລົງ ແຕ່ວ່າມັນກໍເກີດຂຶ້ນມາເປັນຫຼາຍມາແລ້ວ ເພາະວ່າຜູ້ກ່ຽວປະເທດອີຣານນະ ມັນໄປກໍ່ກວນຕາເວັນອອກຫັ້ນເກືອບໝົດທຸກປະເທດ ເຈັດແປດປະເທດທີ່ວ່າອາເມລິກາມີຖານທັບຢູ່ໃນຫັ້ນ ມັນກໍບອກວ່າ ຖ້າອາເມລິກາໄປແຕະຕ້ອງມັນ ມັນຈະຖະຫຼົ່ມອັນຖານທັບອາເມລິກາ ຫຼືວ່າປັດຈຸບັນນີ້ມັນກໍຖະຫຼົ່ມໄປເກືອບແປດປະເທດ ແລ້ວແຕ່ລະແປດປະເທດ ເຂົາເຈົ້າກໍມີຄວາມແຂງແຮງ ແລ້ວກໍອາວຸດປ້ອງກັນເຂົາເຈົ້າ ທັງອາກາດທັງຫຍັງ ເຂົາເຈົ້າກໍມີດີມີນັ້ນ ເພາະວ່າກໍຍ້ອນຫຍັງ? ຍ້ອນສະຫະລັດອາເມລິກາສະໜັບສະໜູນ ຖ້າວ່າປະເທດໃດທີ່ຍັງວ່າອາເມລິກາເປັນອາຊະຍາກຳສົງຄາມແມ່ນຫຍັງ ແຕ່ວ່າພວກທ່ານໃຫ້ຄິດເບິ່ງຄັກໆວ່າ ຄວາມຜິດຄວາມແມ່ນຫັ້ນ ມັນແມ່ນປະເທດໃດທີ່ຜິດກັນແທ້? ໃຫ້ພວກທ່ານເບິ່ງວ່າ ຊິມາຖິ້ມຮ້າຍໃຫ້ທ່ານທຳ ທ່ານທຳລາວເປັນຜູ້ບັງຄັບໂລກ ຕຳຫຼວດໂລກ ບ່ອນໃດປະເທດໃດທີ່ມີຂໍ້ຂັດແຍ່ງ ຫຼືມັນ ລາວກໍຕ້ອງໄປໃຫ້ຕົກລົງສັນຍາກັນ ແລ້ວສ້າງຄວາມຖືກຕ້ອງປອງດອງກັນແຕ່ລະປະເທດ. ຖ້າວ່າບໍ່ດັ່ງນັ້ນ ພວກທ່ານກໍຊິວ່າທ່ານທຳເພິ່ນ ຫຼືວ່າອາເມລິການີ້ ໄປກໍ່ກວນຕ່າງປະເທດ ຫຼືວ່າໄປຫຍຸ້ງກ່ຽວ ຄືຕົວຢ່າງເນາະ ຂະເໝນກັບໄທ ເພິ່ນກໍວ່າອາເມລິກາໄປລົບກວນໄທກັບອາເມລິກາ ໄທກັບຂະເໝນ ແຕ່ວ່າທ່ານທຳເພິ່ນກໍຕ້ອງໄປເຕືອນໝົດສູ່ບ່ອນ ແຕ່ວ່າເພິ່ນເປັນມະຫາອຳນາດຂອງໂລກ ຄັນຊັ້ນກໍເພິ່ນບໍ່ເຮັດແນວນັ້ນ ເພິ່ນຊິເປັນມະຫາອຳນາດໄດ້ແນວໃດ? ເພາະວ່າໃຜເກີດຂຶ້ນຫຍັງມາບ່ອນໃດ ເພິ່ນກໍຕ້ອງໄປປຶກສາຫາລື ຫຼືວ່າໄປຕັກເຕືອນ ແລ້ວສ້າງຄວາມຖືກຕ້ອງປອງດອງກັນ. ຄືອີຣານ ເພິ່ນກໍໄປຕົກລົງຫຼາຍເທື່ອແລ້ວ ປະຊາຊົນຮ້ອງຂໍແລ້ວ ເພິ່ນກໍບອກວ່າຫ້າມຂ້າປະຊາຊົນ ທຳລາຍປະຊາຊົນ ແຕ່ວ່າປານນັ້ນກໍຍັງຕາຍຫຼາຍຢູ່ ແຕ່ວ່າເພິ່ນກໍ ຜູ້ນຳຂອງອີຣານນີ້ກໍບໍ່ຢ້ານບໍ່ຫຍັງ ເພິ່ນໄປລີ້ຢູ່ໃນຖ້ຳ ໃນກອງດິນກອງຫຍັງ ເພາະວ່າອາເມລິການີ້ຮູ້ໝົດແລ້ວ ເພາະວ່າສາຍລັບຂອງເຂົາເຈົ້າເຄື່ອນເຂົ້າໄປຢູ່ໃນຫັ້ນ ວ່າເຈົ້ານັ່ງຢູ່ໃສ ນອນຢູ່ໃສ ເໜັງຕີງຢູ່ບ່ອນໃດ ເວລາໃດ ເຂົາເຈົ້າຮູ້ໝົດແລ້ວ. ບໍ່ແມ່ນວ່າເຂົາເຈົ້າຊິໄປງົມຫອຍຢູ່ໃນພື້ນທະເລຫັ້ນ ມັນບໍ່ແມ່ນເດີ ພໍ່ແມ່ພີ່ນ້ອງຜູ້ຕິດຕາມຮັບຟັງລາຍການຂອງພວກເຮົາ. ພວກເຮົາກໍຕິດຕາມຂ່າວ ແລ້ວກໍພວກທ່ານກໍຄືຊິຕິດຕາມຄືກັນ ແຕ່ວ່າບາງບ່ອນມັນກໍເຮົາເວົ້າວິເຄາະມາ ແລ້ວກໍທ່ານຈະເວົ້າໄປແນວໜຶ່ງ ພວກເຮົາກໍເວົ້າໄປແນວໜຶ່ງ ມັນກໍບໍ່ຖືກຕ້ອງ. ຂໍໃຫ້ເວົ້າມາ ຄວາມຈິງມັນອອກມາຈາກໃສ ມັນເປັນຫຍັງຄ່ອຍເກີດອັນບັນຫານີ້ຂຶ້ນ. ອັນນີ້ພວກທ່ານກໍຊິຄົງເຂົ້າໃຈດີແລ້ວ. ແລ້ວກໍການລະຫວ່າງອີຣານກັບອັນ ສປປ ລາວນີ້ ແປວ່າມັນກໍຄ້າຍໆກັນ ເພາະວ່າ ສປປ ລາວ 1975 ອັນນີ້ກໍ 1900 79 79 1979 ເນາະ 75 79 3-4 ປີລື່ນກັນ ແປວ່າລາວຫັ້ນກໍຍັງວ່າໃຊ້ສາສະໜາຫັ້ນ ສະໄໝກ່ອນເພິ່ນກໍບໍ່ໃຊ້ຄືກັນໃດ ສາສະໜາຫັ້ນເອົາໄປລົບລ້າງຖິ້ມໝົດ ແຕ່ວ່າຄົນລາວເຮົາຖືສາສະໜາພຸດ ແຕ່ວ່າຖ້າເພິ່ນບໍ່ເຮັດສາສະໜາພຸດນີ້ ກໍແປວ່າປະຊາຊົນຫັ້ນບໍ່ນັບຖືເພິ່ນ. ອັນນີ້ກໍເພິ່ນຈັ່ງມາປ່ຽນແປງໃຊ້ສາສະໜາເປັນເຄື່ອງມືໃນການເມືອງຂອງເພິ່ນ ກໍທຽບເທົ່າຄືວ່າອັນອີຣານເພິ່ນໃຊ້ສາສະໜາຊີອາເພິ່ນນີ້ແຫຼະ. ອັນນີ້ມັນກໍ ຖ້າຜູ້ນຳເຮັດແນວນັ້ນ ປະຊາຊົນກໍຄັນບໍ່ດີໃຈແລ້ວ ສະໄໝໂລກປັດຈຸບັນນີ້ ປະຊາຊົນມັກແນວໃດ ພວກທ່ານກໍຫັນປ່ຽນໄປແລ້ວ ໂຕໃດມັນຊິຈະເລີນຕໍ່ປະເທດຊາດບ້ານເມືອງ ກໍປ່ຽນແປງໄປຕາມສະພາບການຂອງໂລກ ການປ່ຽນແປງຕ່າງໆ ມັນ ຖ້າບໍ່ປ່ຽນແປງ ເຈົ້າຍັງຊິໃຊ້ລະບົບເກົ່າປົກຄອງປະເທດຊາດນີ້ ມັນກໍເປັນແບບເກົ່າ. ຄື ສປປ ລາວ ເພິ່ນຈະປ່ຽນແປງແນວໃດກໍບໍ່ໄດ້ ແຕ່ວ່າຍັງເປັນອຳນາດຂອງເພິ່ນ ປະຊາຊົນຫັ້ນບໍ່ມີສິດປາກສິດເວົ້າ ອັນນີ້ພໍ່ແມ່ພີ່ນ້ອງລາວ ພວກທ່ານຊິຄິດແນວໃດ? ແລ້ວກະການຕໍ່ໄປນີ້ ໃນຂັ້ນຕໍ່ໄປນີ້ ອາດຈະເປັນຄືອີຣານບໍ ຄື ຫຼືຊິເປັນແນວໃດ? ຢາກໃຫ້ປະຊາຊົນລາວນີ້ ໃຫ້ມີຄວາມຮູ້ສຶກວ່າປະເທດຊາດບ້ານເກີດເມືອງນອນຂອງເຮົາເປັນແນວໃດນັ້ນ ຢາກໃຫ້ພາກັນຮັກແພງຊຶ່ງກັນແລະກັນ ຕິດຕໍ່ໄປມາເປັນສາຍພີ່ສາຍນ້ອງກັນ ບໍ່ແມ່ນເຮົາລາວໃນລາວນອກຊິມາເປັນສັດຕູກັນ. ພວກເຮົາເປັນສັດຕູແຕ່ພັກລັດທີ່ວ່າປົກຄອງປະເທດຊາດ ທີ່ບໍ່ມີຄວາມດັບຄວາມດີໃຫ້ປະເທດຊາດ ຂາຍປະເທດຊາດກິນ. ອັນນີ້ຂໍຂອບໃຈເນາະ. ເຈົ້າ ຂອບໃຈນຳທ່ານຈັນສີ. ທ່ານຜູ້ຕິດຕາມລາຍການພວກເຮົາ, ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ເຮົາເວົ້າແລ້ວກໍນຳເລື່ອງກ່ຽວກັບການມີການຖະຫຼົ່ມ ສົງຄາມເກີດຂຶ້ນຢູ່ໃນຕາເວັນອອກກາງ ລະຫວ່າງອິດສະຣາເອນ ພັນທະມິດກັບສະຫະລັດອາເມລິກາ ລວມຖະຫຼົ່ມອີຣານ. ຂ້າພະເຈົ້າຢາກເນັ້ນໜັກເຖິງຈຸດສຳຄັນໆໃນປະຫວັດສາດຂອງສາຍສຳພັນຂອງສາມປະເທດນີ້ ວ່າມັນເປັນຫຍັງເກີດຂຶ້ນ. ນັບຕັ້ງແຕ່ 1979 ອາຍາໂຕລາ ຄາໂມນີ ສາມາດປະຕິວັດໂຄ່ນລົ້ມລະບອບກະສັດພະເຈົ້າຊາລົງໄປແລ້ວ, ອີຣານພະຍາຍາມຕັ້ງໂຕເປັນສັດຕູ ປັດເຂ່ຍອາເມລິກາໃຫ້ໜີອອກຈາກຕາເວັນອອກກາງ ໂດຍການກະກຽມ ແລະ ກໍໄປຍຸຍົງສົ່ງເສີມກຸ່ມຕ່າງໆ ໂດຍສະເພາະແມ່ນກຸ່ມຂອງປາແລັສໄຕນຽນ ໃຫ້ຕໍ່ຕ້ານອາເມລິກາ, ໃຫ້ສ້າງບັນຫາໃຫ້ອິດສະຣາເອນ. ແຕ່ 1979 ຫາປີ 2026 ສະຫະລັດອາເມລິການີ້ພະຍາຍາມຈະແກ້ໄຂ ຈະນຳເອົາສັນຕິພາບມາສູ່ໃນຂົງເຂດຕາເວັນອອກກາງ, ແຕ່ວ່າການພະຍາຍາມທຸກຄັ້ງ ຢາກຈະໃຫ້ມີການຍຸຕິສົງຄາມກັນ, ຢຸດເຊົາຂ້າກັນ, ອີຣານໃຊ້ proxy ໃຊ້ທີ່ກຸ່ມທີ່ເພິ່ນແຕ່ງຕັ້ງກັນຂຶ້ນ ທຳລາຍກໍ່ກວນຢູ່ຕະຫຼອດເວລາ. ເລີ່ມຕົ້ນຕັ້ງແຕ່ປະທານາທິບໍດີ ຈິມມີ ຄາເຕີ, ປະທານາທິບໍດີ ໂດນັລ ເຣກັນ, ຈອດ ບຸຊ ພໍ່, ວິນລຽມ ຄລິນຕັນ, ຈອດ ບຸຊ ລູກ, ບາຣັກ ໂອບາມາ, ໂດນັລ ທຣຳ ເທື່ອທີໜຶ່ງ, ໂຈ ໄບເດັນອີກ, ຕໍ່ມາກໍໂດນັລ ທຣຳ ເທື່ອສຸດທ້າຍນີ້ ເທື່ອທີສອງ ພະຍາຍາມແກ້ໄຂເອົາບັນຫາ ເອົາສັນຕິພາບນີ້ເຂົ້າໄປໃນຕາເວັນອອກກາງ, ແຕ່ວ່າຖືກອີຣານນີ້ຄັດຄ້ານ ແລ້ວກໍຫາເລື່ອງທຳລາຍຢູ່ຕະຫຼອດເວລາ. ອີຣານສາມາດແຕ່ງກອງກຳລັງຂຶ້ນ ສ້າງຄວາມແຕກແຍກໃນກຸ່ມຂອງປາແລັສໄຕນຽນ ຊາວປາແລັສໄຕນ ເຊິ່ງມີ ຢາເຊີ ອາຣາຟັດ ເປັນຫົວໜ້າ, ໄປແບ່ງກຳລັງຂອງເພິ່ນອອກ. ແມ່ນກຳລັງຢູ່ໃນ ຮ້ອງວ່າ ເຮສໂບລາ ແລະ ກອງກຳລັງຂອງຮາມາສ. ສອງກອງກຳລັງນີ້ລ້ວນແລ້ວແຕ່ໄດ້ຮັບການໜູນຫຼັງຈາກອີຣານ. ເງິນຄຳເປັນຈຳນວນພັນໆລ້ານໂດລາ, ອາວຸດຍຸດໂທປະກອນຕ່າງໆ, ຈະຫຼວດຫຍັງຕ່າງໆ ສົ່ງມາໃຫ້ພວກດັ່ງກ່າວນີ້, ໂດຍສະເພາະແມ່ນເຮສໂບລາ ມັນໄດ້ມາຕັ້ງຖານກອງກຳລັງຢູ່ໃນປະເທດເລບານອນ, ຕອນໃຕ້ປະເທດເລບານອນ, ໃຊ້ຈະຫຼວດ ແລະ ອາວຸດຕ່າງໆ ທີ່ວ່າອີຣານນັ້ນສົ່ງມາໃຫ້ ຍິງຖະຫຼົ່ມອິດສະຣາເອນ, ເຂັ່ນຂ້າປະຊາຊົນອິດສະຣາເອນ. ນີ້ເປັນເລື່ອງໜຶ່ງທີ່ຈະຕ້ອງເຂົ້າໃຈ. ໃນຈຳນວນ 46 ປີຂອງການຂຶ້ນຄຸມອຳນາດຢູ່ອີຣານ ແບບດຽວກັບ ສປປ ລາວ 75 ຫາປັດຈຸບັນ. ອີຣານ ອາຍາໂຕລານີ້ ຄາໂມນີນີ້ ຂຶ້ນກຳອຳນາດ 1979 ຈົນໃນທີ່ສຸດ 1989 ກໍໄດ້ຕາຍເສຍຊີວິດລົງ, ກໍໄດ້ແຕ່ງຕັ້ງຜູ້ໃໝ່ຂຶ້ນ ຊື່ວ່າ ອາລີ ຄາໂມນີ. ແຕ່ 1989 ຈົນຮອດປີ 2026 ສຸດທ້າຍມາກໍຖືກຈະຫຼວດຂອງອິດສະຣາເອນສັງຫານ. ອັນນີ້ນີ້ສຳຄັນທີ່ສຸດ. ກໍລະນີຈຳກັດທີ່ເວົ້າໃຫ້ຟັງນີ້ແມ່ນວ່າ ວັນທີ 3 ທັນວາ 2006 ນີ້ ເພື່ອຢັບຢັ້ງໃນອີຣານເດ້ ຄວາມແຂງກ້າວ ຄວາມໂອຫັງຂອງອີຣານ ສະຫະລັດອາເມລິກາ ພາຍໃຕ້ການນຳຂອງປະທານາທິບໍດີ ໂດນັລ ເຣກັນ ແລະ ອິດສະຣາເອນ ພາຍໃຕ້ການນຳພາຂອງນາຍົກລັດຖະມົນຕີ ເນທັນຍາຮູ ໄດ້ຕົກລົງຮ່ວມມືກັນໃຊ້ອາວຸດຖະຫຼົ່ມການປະພຶດອັນເລວຮ້າຍ ຄວາມແຂງກ້າວ ຄວາມຂີ້ໂມ້ຂີ້ຄຸຍຂອງອີຣານ ຢູ່ໃນຕາເວັນອອກກາງ ໃນປະເທດອີຣານເອງ. ຊຶ່ງແນ່ນອນແຫຼະ ພວກນີ້ແມ່ນຈີນກັບຣັດເຊຍຢືນຢູ່ເບື້ອງຫຼັງ ໃຫ້ການສະໜັບສະໜູນວ່າຊິມາຊ່ອຍ ແຕ່ວ່າຫາກຊ່ອຍບໍ່ຊ່ອຍ ອັນນັ້ນແມ່ນການເມືອງຂອງເຂົາເຈົ້າ ເຮົາຈະເບິ່ງກັນໄປ. ສົງຄາມຍັງບໍ່ໄດ້ສິ້ນສຸດ ປັດຈຸບັນນີ້. ການຖະຫຼົ່ມຄັ້ງນີ້ ອິດສະຣາເອນນີ້ມີຈຸດປະສົງຢ່າງແນ່ວແນ່ ທີ່ຈະເດັດຫົວສຸດຍອດຄະນະກຳອຳນາດໃນອີຣານ ດັ່ງທີ່ເປັນຂ່າວແຈ້ງອອກໄປແລ້ວທົ່ວໂລກ. 5 ນາທີຂອງການຖະຫຼົ່ມຂອງສະຫະລັດ ແລະ ຂອງອິດສະຣາເອນ 5 ນາທີທຳອິດເປີດສົງຄາມ ຄະນະກຳອຳນາດຂອງອີຣານຜະເດັດການນີ້ ຈຳນວນ ເມື່ອປະກາດທຳອິດຫັ້ນວ່າ 44 ດຽວນີ້ມີ 49 ຄົນແລ້ວ ໄດ້ຖືກຂະຈັດໄປ. ຍຸດທະສາດຂອງອາເມລິກັນ simple ບໍ່ມີຫຍຸ້ງຍາກເບິດ. ຂະຈັດພວກດັ່ງກ່າວນີ້ອອກແລ້ວ ຈະປ່ອຍໃຫ້ປະຊາຊົນອີຣານເອງ ດຽວນີ້ທີ່ກຳລັງລຸກຮືຂຶ້ນເດີນຂະບວນໃນປະເທດອີຣານຫັ້ນນະ ຂັບໄລ່ເດ້ ລະບອບອັນນີ້ອອກຈາກອຳນາດເດ້. ດຽວນີ້ມີການສະເຫຼີມສະຫຼອງໃນປະເທດອີຣານນັ້ນອີກ ແລ້ວກໍຢູ່ທົ່ວໂລກນີ້ ປະຊາຊົນອີຣານນະ ຮຽກຮ້ອງເດ້ ຂອບໃຈອາເມລິກັນ ຂອບໃຈເດ້. ບໍ່ໄດ້ຕ້ານທານຫຍັງໃດ ທົ່ວໂລກນະ ພວກທ່ານຊິໄດ້ເຫັນແລ້ວ. ຂ່າວທີ່ພວກທ່ານທີ່ໄດ້ຮັບຢູ່ໃນເມືອງລາວຫັ້ນ ແມ່ນຂ່າວທີ່ຈຳກັດ ຟັງຈາກພັກລັດຫັ້ນ ແລ້ວກໍຟັງຈາກປະເທດທີສາມຫັ້ນ ຂໍ້ມູນບິດເບືອນເປັນຄວາມຈິງ. ອັນນີ້ເຮົາຕ້ອງນຳຂ່າວໃຫ້ຖືກຕ້ອງ ໄຈ້ແຍກອອກ. ຂ້າພະເຈົ້າໄດ້ຄົ້ນຄວ້າກັບຄະນະຂອງພວກເຮົາ ຕິດຕາມ verify ແລ້ວກໍກວດ ຄວາມຈິງມັນຢູ່ໃສ. ພວກເຮົາເອົາຄວາມຈິງມາເວົ້າ ກໍຢ່າງຄືທ່ານໄມໂກເວົ້າຫັ້ນລະ. ສະພາບການການປົກຄອງຄະນະກຳອຳນາດຜະເດັດການຢູ່ໃນລາວ ແລະ ຢູ່ໃນອີຣານ ທີ່ມາທີ່ໄປຢາກຄືກັນ ຍົວະຍົງສົ່ງເສີມໃຫ້ນັກສຶກສາ ອ້າງວ່າເປັນນັກສຶກສາກ້າວໜ້າຮັກຊາດ. ລະບອບເກົ່າເປັນລະບອບເປົ່າ ອັນນັ້ນຫຍັງເກາະ ເນົ່າເໝັນ ເປື່ອຍເຍື່ອຍ. ທ່ານຜູ້ຊົມທີ່ເຄົາລົບ, ຜູ້ນຳຂອງອີຣານນີ້ນະ ຜູ້ທີ່ຖືກຂ້າຕາຍນີ້ນະ ອາລີ ຄາໂມນີ ກໍຜູ້ສືບທອດອຳນາດຈາກຄາເມນີນະ ອາຍາໂຕລາ ຄາເມນີນະ ແຕ່ເລີ່ມແຕ່ 1989 ມາຫາປີ 2026 ຜູ້ກ່ຽວເປັນ Supreme Leader ຂອງອີຣານນັ້ນ ຊັບສົມບັດຫັ້ນນະ ເພິ່ນຮູ້ວ່າເວລາປະຊາຊົນນັ້ນລຸກຮືຂຶ້ນແລ້ວ ໄດ້ແກ່ຄຳມັນ 6 ໂຕນ ໜີໄປຢູ່ ສົ່ງໄປຢູ່ຣັດເຊຍຕຽມໄວ້. ອັນນີ້ເປັນຂ່າວໃດ໋ ແລະ ຄວາມເວົ້າທີ່ເພິ່ນວ່າ ກະສັດທີ່ເພິ່ນລົ້ມລົງຫັ້ນນະ ວ່າກິນບ້ານກິນເມືອງຫັ້ນນະ ກໍບໍ່ໄດ້ເຮັດແບບເພິ່ນ ແບບຄືດຽວກັນກັບຄະນະກຳອຳນາດຢູ່ໃນ ສປປ ລາວ ທ່ານໄມໂກ ແພງດີ. ອັນນີ້ນີ້ສຳຄັນເດ້. ດຽວນີ້ນີ້ ປະຊາຊົນອີຣານນັ້ນດີໃຈ ແລະ ຂອບໃຈອາເມລິກາ ລູກແຕກຕົກໃສ່ສະຖານທະຫານຄະນະກຳອຳນາດຂອງເພິ່ນ ກອງຕຳຫຼວດ ອົງການຕຳຫຼວດຫຍັງ ຂໍໂທດ ປະຊາຊົນນັ້ນຕົບມືດີໃຈ ຂອບໃຈອາເມລິກາ. ອັນນີ້ລະຢາກໃຫ້ຮູ້ຈັກເດີ ແລ້ວກໍເຂົ້າໃຈນຳກັນ. ມາຂອບໃຈໄມໂກ ເຮົາສະເໜີຕໍ່ຊະ. ມີຫຍັງເຮົາຈະ ຂ່າວນີ້ນະ ເຮົາປຸກໃຈໃຫ້ປະຊາຊົນລາວ ປະຊາຊົນອີຣານຫັ້ນນະ ເຂົາເຈົ້າຍັງລຸກຂຶ້ນ ເຂົາເຈົ້າຍັງສະແດງອອກຫັ້ນນະ. ໂອເຄ ເອົາ ກະຊິສືບຕໍ່ເນາະ. ບັດນີ້ຫັ້ນເນາະ ຕະກີ້ໂດນັລ ທຣຳ ລາວກໍເວົ້າຈຸດປະສົງຂອງລາວວ່າ ຊິປາບຜູ້ນຳ ປາບແລ້ວ ໄດ້ແລ້ວນີ້ ລາວກໍວ່າຊິປ່ຽນລັດທິອີກ. ການຊິປ່ຽນລັດທິນີ້ກໍເບິ່ງໄປພໍ່ແມ່ພີ່ນ້ອງ ດຽວນີ້ຫຼັງຈາກຜູ້ນຳເສຍຊີວິດແລ້ວ ທາງອີຣານເຂົາເຈົ້າກໍມີການຈັດຕັ້ງຂອງຄະນະຂຶ້ນມາອີກ. ແລ້ວບັດນີ້ກໍຕາມເບິ່ງແລ້ວພໍ່ແມ່ພີ່ນ້ອງ ສຽງທີ່ວ່າເຂົາເຈົ້າຢາກປ່ຽນລະບອບນີ້ມັນຫຼາຍກ່ອນສຽງທີ່ຄັດຄ້ານ. ເຮົາເບິ່ງໃນສຽງໃນປະເທດແນວໃດ ຕ່າງປະເທດແນວໃດ ເຮົາຕ້ອງເບິ່ງໃສ່ກັນ. ເພາະສະນັ້ນ ຖ້າວ່າສຽງຢາກປ່ຽນນີ້ມັນຫຼາຍກ່ອນ ຢາກວ່າຈັ່ງຊັ້ນລະ. ບັດນີ້ເລື່ອງເຮັດເສິກເນາະ ທຳມະດາໃດ ເວລາເຮັດເສິກນີ້ ມັນກໍຕ້ອງມີການສູນເສຍ ບໍ່ເສຍໜ້ອຍກໍເສຍຫຼາຍ. ຄັນປຽບທຽບລະຫວ່າງສາມສີ່ມື້ເຮັດນັ້ນກັນມານີ້ ອາເມລິກາກໍສູນເສຍ ແຕ່ວ່າຄັນຈະໄລ່ເສຍລະ ສະຫາຍແລ້ວແມ່ນອີຣານແລ້ວ ເສຍຫາຍໜັກ ພໍ່ແມ່ພີ່ນ້ອງ ຫຼາຍກ່ອນ. ແຕ່ອີ່ຫຍັງກໍຕາມ ກໍຕິດຕາມໄປ ພໍ່ແມ່ພີ່ນ້ອງ ມັນຍັງບໍ່ແລ້ວ ມັນຍັງບໍ່ສິ້ນສຸດ ມັນຊິເອົາກັນຢູ່ ຢາກວ່າຈັ່ງຊັ້ນ. ແຕ່ວ່າໂດນັລ ທຣຳ ລັກໄປເຮັດໄປໄດ້ຢູ່ວ່າເຄິ່ງແລ້ວ ຜູ້ນຳມັນກະສູນເສຍໄປແລ້ວ ຍັງຊິປ່ຽນ ບັດນີ້ຊິເຮັດວິທີແນວໃດ ກໍເບິ່ງກັນໄປ ພໍ່ແມ່ພີ່ນ້ອງລາວ. ບັດນີ້ຂ້າພະເຈົ້າຢາກວ່າ ເຫັນບໍ່ ບາງຄົນກໍວ່າ ອາເມລິກາ ຫຼືວ່າໂດນັລ ທຣຳ ນີ້ກໍເປັນຜະເດັດການ ເພິ່ນວ່າ. ແຕ່ວ່າຂ້າພະເຈົ້າຊິຂໍເວົ້າອັນນີ້ ບາງຄົນຈະບໍ່ເຂົ້າໃຈ. ຜະເດັດການ ຫຼືບໍ່ຜະເດັດການ ຕົວໃຫຍ່ຫຼັກຂອງປະເທດຊາດໃດ ແມ່ນເລື່ອງກົດໝາຍ ແມ່ນເລື່ອງກົດໝາຍລັດຖະທຳມະນູນພຸ້ນ. ຄັນຫາເຈົ້າເຮັດການ ເຮັດກາຍໄປ ໂອເວີກັນໄປນີ້ ກົດໝາຍລັດຖະທຳມະນູນກໍບໍ່ຜ່ານເດ້. ເຫັນບໍ່ ມີບາງອັນ ໂດນັລ ທຣຳ ລາວກໍເຮັດໂພດເກີນໄປ ແຕ່ກໍມີກົດໝາຍ ພວກບໍ່ພ້ອມກັນຫຼາຍ ຢູ່ໃນພັກເຂົາເຈົ້າຄືກັນ ຣີພັບບລິກັນຄືກັນ ກໍຕ້ານຄືກັນ ພໍ່ແມ່ພີ່ນ້ອງ. ແລ້ວກໍມັນມີ ປະຊາທິປະໄຕ ພວກອັນນັ້ນນີ້ ຢາກໃຫ້ອັນພໍ່ແມ່ພີ່ນ້ອງລາວເຂົ້າໃຈ. ແລ້ວເຂົາເຈົ້າກໍວ່າອາເມລິກາລະຜະເດັດການ ເຂົາເຈົ້າກໍວ່າ ແຕ່ວ່າເບິ່ງໄປສາກ່ອນ ພໍ່ແມ່ພີ່ນ້ອງ ເບິ່ງຄັກໆເດ້. ໂຕທີ່ອັນຕັດສິນຊີ້ຂາດແມ່ນເລື່ອງກົດໝາຍລັດຖະທຳມະນູນ ສະພາ ເຫັນບໍ່? ມັນຢູ່ຫັ້ນ ມັນມີອັນຕ່າງແຫຼະ ພໍ່ແມ່ພີ່ນ້ອງ ຢ່າສູ່ຟ້າວອັນຕີລາຄາໄປແນວນັ້ນ. ລາງຄົນກໍຫາວ່າ ໂອ້ ອາເມລິກາຢາກໄດ້ນ້ຳມັນ ລະວ່າໄປຊັ້ນກໍມີ. ໂດນັລ ທຣຳ ເຮັດລາວຢາກໄດ້ນ້ຳມັນໂພດ. ກໍເບິ່ງຕົວຢ່າງຄືອັນນ່າ ເວເນຊູເອລາ ເຫັນບໍ່? ຫຼັງຈາກລາວປາບຜູ້ນຳແລ້ວ ລາວກໍປ່ອຍໃຫ້ຄະນະກຳມະການລັດຖະບານບໍລິຫານບ້ານເມືອງຄືເກົ່າ. ແລ້ວລາວກໍເອົາອັນນ່າ ເອົາບໍລິສັດນ້ຳມັນຂອງອາເມລິການີ້ໄປເຮັດ ມີການໄກ່ເກ່ຍກັນ ຂາຍນ້ຳມັນໄດ້ແລ້ວ ເງິນກໍເອົາໄປໃຫ້ປະຊາຊົນອັນເວເນຊູເອລາເດ້ ຢູ່ຫັ້ນ. ແລ້ວເຂົາເຈົ້າກໍບໍ່ມີການອັນຂັດຂ້ອງອີ່ຫຍັງເບິດເດ້. ເຫັນບໍ່? ມັນຢູ່ຫັ້ນເດ້ ເຮົາກໍເບິ່ງບັນຫາຫຼາຍໆໄປເດ້ ພໍ່ແມ່ພີ່ນ້ອງ. ຢ່າສູ່ຟ້າວຕີ ອັນ ເວົ້າແຕ່ເລື່ອງອັນອາເມລິການີ້ບໍ່ດີເບິດທຸກອັນ ມັນບໍ່ແມ່ນ. ຕໍ່ມາກໍຖ້າເບິ່ງຄູບານີ້ຄືກັນ ມັນຢູ່ຫັ້ນ. ເພາະວ່າອາເມລິກາເຂົາເຈົ້າກໍບໍ່ໄດ້ ເຮົາເຮັດ ບໍ່ແມ່ນຊິເອົາແຕ່ແນວຄິດເຈົ້າຜູ້ດຽວນີ້ ມັນຕ້ອງໄດ້ຜ່ານສະພາເບິດ. ສະພາມັນກໍມີສອງພັກ ຣີພັບບລິກັນກັບເດໂມແຄຣັດ ເຂົາເຈົ້າກໍຖາມກັນຄືກັນເບິດ. ມັນຢູ່ຫັ້ນ ມັນບໍ່ແມ່ນວ່າຜະເດັດການພັກໂທນອັນດຽວ. ສປປ ລາວ ພັກອັນດຽວແຫຼະ ພັກປະຊາຊົນປະຕິວັດລາວຜູ້ດຽວ. ຄະນະອຳນາດກົມການເມືອງມີສິດເບິດ ເວົ້າອັນໃດກໍແລ້ວ yes ກໍ yes no ກໍ no ຢູ່ຫັ້ນ. ອັນໃດມັນຊິມີຕໍ່ວ່າໄດ້. ຢາກຝາກຫາທ່ານທອງລຸນ ທ່ານທອງລຸນຄູ່ມື້ນີ້ເອົາຫຍັງມາເວົ້າ ເອົາແຕ່ປະຊາຊົນລາວເປັນພື້ນຖານຫຼັກຖານ ແຕ່ວ່າການປະຕິບັດຕົວຈິງແລ້ວມັນບໍ່ເປັນແນວນັ້ນ. ທ່ານປະທານທອງລຸນ ທ່ານເວົ້າຊື່ໆ ທິດສະດີຂອງທ່ານແມ່ນແທ້ ເອົາປະຊາຊົນລາວເປັນຜູ້ພື້ນຖານເບິດ ແຕ່ພາກປະຕິບັດລະມັນຕົງກັນຂ້າມ. ທ່ານປະທານທອງລຸນເອີຍ ໃຫ້ຄິດຄັກໆ ແລ້ວກໍຝາກຫາຄະນະກຳມະການກົມການເມືອງລາວຄືກັນ. ບໍ່ແມ່ນມີແຕ່ເວົ້າ ເວົ້າຊື່ໆ ແຕ່ພາກປະຕິບັດເປັນແນວໃໝ່. ຂ້າພະເຈົ້າຫາກບໍ່ໄດ້ຟັງຄລິບຫວ່າງສອງສາມມື້ຫຼັງນີ້ ຂ້າພະເຈົ້າຈະຂໍເວົ້າເລື່ອງນ້ຳປະປາ. ດຽວນີ້ຫົວໜ້ານ້ຳປະປາລາວນະມາເວົ້າວ່າ ໂຄງຮ່າງພື້ນຖານນ້ຳປະປາລາວນີ້ ທໍ່ນ້ຳປະປາລາວນີ້ ແຕ່ປີ 1963 ຍັງໃຊ້ຢູ່ ມັນເປະມັນເພຢູ່ ນ້ຳປະປາບໍ່ພວງບໍ່ທັນ ກໍຍັງ ດຸດັນ ກໍຍັງເອົາຕົວນັ້ນເປັນພື້ນຖານ. ອັນນີ້ບໍລິສັດປະປານ້ຳລາວຂອງ ສປປ ລາວ ມາເວົ້າຫວ່າງສອງສາມມື້ຫຼັງນີ້ ໃຜກໍຊິເຫັນ. ເອົ້າ ບໍລິຫານບ້ານເມືອງມາ 50 ປີ ອັນນີ້ເຮັດບໍ່ໄດ້ ແກ້ບໍ່ໄດ້ຫວາ? ຂ້າພະເຈົ້າຢາກຖາມຄືນເດ້. ອັນນີ້ກໍມີເບິດ ເຮັດບໍ່ໄດ້ບໍ? ແກ້ໄຂບັນຫາບໍ່ໄດ້ບໍ? ນ້ຳປະປາ ນ້ຳປະປາມີບັນຫາເດ້ ດຽວນີ້ກໍໄດ້. ດຽວນີ້ມັນກໍຕົກ ຍາມລະດູຮ້ອນເຂົ້າມາແລ້ວ ນ້ຳປະປາຂາດ ມີບັນຫາແລ້ວ. ຢາກວ່າຈັ່ງຊັ້ນ ອັນນີ້ບໍ່ແມ່ນເຮົາເວົ້າທົບທັບຖົມ ເອົາຕົວຈິງມາເວົ້າ. ທ່ານທິດສະດີ ທ່ານກໍເວົ້າໄດ້ເບິດ ແຕ່ຕົວຈິງມັນບໍ່ເປັນແນວນັ້ນ. ສະພາບຊີວິດການເປັນຢູ່ຂອງເມືອງລາວ ນ້ຳປະປາກໍມີບັນຫາ ຖະໜົນຫົນທາງກໍມີບັນຫາ ໄຟຟ້າກໍມີບັນຫາ. ຢູ່ໃສອັນມັນສະດວກສະບາຍ? ຮະ? ອັນໃດມັນກະຕືລືລົ້ນຊິສະດວກສະບາຍ ຊິໃຫ້ປະຊາຊົນຮັ່ງມີດີໄດ້ຄວາມສະດວກສະບາຍຢູ່ໃສ? ທ່ານກໍວ່າທ່ານຊິປົດປ່ອຍ ເຮັດການປະຕິວັດປົດປ່ອຍນີ້ ເພື່ອໃຫ້ປະຊາຊົນຢູ່ດີກິນດີ ຄວາມຈະເລີນ ເຫັນບໍ່? ແຕ່ຂະນະພວກທີ່ວ່າອອກກິນເບ້ຍບຳນານຂອງການປະຕິວັດ ເຂົາກໍຍັງຈົ່ມຄືກັນ ຄັນວ່າຜູ້ໃດຕິດຕາມຂ່າວ ອັນນັ້ນຫວາ ພວກທ່ານເຮັດບໍ່ໄດ້ ຢາກວ່າຈັ່ງຊັ້ນ. ພວກທ່ານຮັກສາອຳນາດໄວ້ຊື່ໆ ມີແຕ່ເວົ້າດີ ແຕ່ເຮັດບໍ່ໄດ້. ອຳນາດຂອງພວກທ່ານມື້ນີ້ມີແຕ່ເອົາທິດສະດີມາອ້າງມາເວົ້າ ຕົວະປະຊາຊົນໄປແຕ່ລະມື້ລະມື້ລະມື້ ແຕ່ຕົວຈິງແລ້ວພວກທ່ານເຮັດບໍ່ໄດ້ ບໍ່ມີຄວາມກ້າວໜ້າ. ເອົາແມ ຢາກວ່າຈັ່ງຊັ້ນ ຂ້າພະເຈົ້າກໍຖ້າລໍຟັງເບິ່ງອີກ ການປະຊຸມຂອງອັນນັ້ນ ສະພານີ້ຊິມາວ່າແນວໃດ. ເບິດປີຊິຊາດກໍແບບເກົ່າເບິດປີ. ເອົາ ອັນນີ້ລະ ເຮົາເອົາຕົວຈິງມາເວົ້າເດີ ເອົາຜົນງານນີ້ລະມາວັດແທກກັນ ເອົາຄວາມເກັ່ງກ້າສາມາດນີ້ລະມາວັດແທກກັນ. ຢາກຂໍຝາກໃຫ້ພີ່ນ້ອງລາວ ຂໍຝາກໃຫ້ພວກທີ່ວ່າຍາມໃດກໍມາໂຈມຕີຕະດ່າພວກເຮົານີ້ ຖ້າທ່ານດ່າ ທ່ານຕ້ອງມີເຫດຜົນໃນການຄືກັນ. ເຮົາເອົາເຫດຜົນມາເວົ້າກັນເດ້ ເອົາຄວາມເກັ່ງກ້າ ຄວາມສາມາດນີ້ລະ ເອົາຄວາມສາມາດນີ້ລະມາເວົ້າກັນ ມັນຈັ່ງຄ່ອຍເຮັດໄດ້. ບໍ່ແມ່ນແຕ່ເອົາແຕ່ຄວາມປາກຄວາມເວົ້າທິດສະດີຂອງພວກທ່ານມາເວົ້າ. ເອົາ ຂ້າພະເຈົ້າຂໍຈົບຕົວນີ້ ທ່ານວະລັງ. ເຈົ້າ ເຊີນເນາະ ທ່ານຈະດີຕໍ່ ຈະດີຕໍ່. ກໍຂອບໃຈເນາະ ກະເອົາເລື່ອງອີຣານນີ້ແຫຼະ ມັນກະວ່າການສູນຫາຍຂອງເພິ່ນມັນກະມະຫາສານແລ້ວ ເພາະວ່າປັດຈຸບັນນີ້ຜູ້ນຳກະ ເພິ່ນກໍວ່າເພິ່ນໄປເລ່ໄປຫຍັງເລ່ຊ່ອນຢູ່ບ່ອນນີ້ແຫຼະ ແຕ່ອາເມລິການີ້ມັນກໍສອດຮູ້ສອດເຫັນ ແລ້ວກໍຈັດການໄດ້ລຽບຮ້ອຍແລ້ວ. ຜູ້ທີສອງຂຶ້ນມາກໍໄດ້ສູນເສຍໄປອີກແລ້ວ ເພາະວ່າພວກນີ້ແບບລ້ວນແລ້ວແຕ່ວ່າປະຊາຊົນຫັ້ນບໍ່ເຫັນພ້ອມເຫັນດີ ຊິວ່າແຕ່ອາເມລິກາເຮັດ ຫຼືວ່າຄົນໃນປະເທດອີຣານນັ້ນເປັນຜູ້ສັງຫານ ມັນກໍອາດຈະເປັນໄປໄດ້ ເພາະວ່າຄົນຢູ່ໃນອີຣານນັ້ນ ສ່ວນຫຼາຍແລ້ວແມ່ນບໍ່ມັກການປົກຄອງ ບໍ່ມັກຜູ້ນຳທີ່ນຳພາປະເທດຊາດບ້ານເມືອງ. ປະຊາຊົນນັ້ນກໍທຸກຍາກເດ້ ບໍ່ແມ່ນວ່າເຂົາເຈົ້າມີນ້ຳມັນ ມີນັ້ນຫຼາຍ ແລ້ວກໍປະຊາຊົນໄດ້ຢູ່ໄດ້ກິນດີ. ແຕ່ວ່າເຂົາເຈົ້າ ປະຊາຊົນເຂົາເຈົ້າມັນ 90 ກວ່າລ້ານ ມັນກໍເປັນຈຳນວນຫຼາຍແລ້ວ ເພາະວ່າການປົກຄອງ ຖ້າວ່າຜູ້ນຳທີ່ດີຫັ້ນ ປະເທດຊາດບ້ານເມືອງກໍຈະເລີນ ເພາະວ່າພວກນີ້ເຂົາເຈົ້າກໍຄວາມຮູ້ຄວາມສາມາດເຂົາເຈົ້າກໍຫຼາຍເດ້ ແຕ່ວ່າມັນກໍເປັນນຳການປົກຄອງຂອງປະເທດຊາດຂອງເຂົາເຈົ້າ. ເຂົາເຈົ້າອອກໄປຢູ່ຕ່າງປະເທດ ລ້ວນແລ້ວແຕ່ມີຄົນມີຄວາມຮູ້ຄວາມສາມາດ ແຕ່ເຂົາເຈົ້າກໍບໍ່ມັກການປົກຄອງນີ້ຄືກັນ. ແຕ່ໄປເຫັນແຕ່ລະປະເທດ ແຕ່ລະປະເທດ ການປົກຄອງມັນແຕກຕ່າງກັນ. ມັນໃຜຊິມັກລະວ່າການກົດຂີ່ຂົ່ມເຫງ ຜູ້ນຳມີອຳນາດ ມີສິດ ມີອຳນາດ ປະຊາຊົນບໍ່ໄດ້ມີອຳນາດການປາກເວົ້າຫຍັງ. ກໍຕົວຢ່າງຄື ສປປ ລາວ ຫັ້ນແຫຼະ ການປາກເວົ້າ ພັກລັດນັ້ນ ຕົວຢ່າງຄືທ່ານທອງລຸນ ປະທານປະເທດນັ້ນ ໃຫ້ຄວາມໝັ້ນສັນຍາປະຊາຊົນວ່າມີສ່ວນຮ່ວມສ່ວນນັ້ນນຳກັນ ການປົກຄອງປະເທດຊາດ. ຖ້າວ່າພັກລັດເວົ້າໃນທາງບໍ່ດີ ຫຼືວ່າສ້າງຄວາມເສຍຫາຍ ໃຫ້ປະຊາຊົນມີສ່ວນຮ່ວມ ເວົ້າໃຫ້ໄດ້. ບາດເທື່ອປະຊາຊົນເວົ້າໄດ້ແລ້ວ ອອກປາກໜຶ່ງກໍແປວ່າຜິດພາດມາ ກໍແປວ່າຕາຍ ຫຼືສູນຫາຍໄປແລ້ວກໍແລ້ວໄປ. ອັນນີ້ການປົກຄອງນີ້ມາ 50 ປີຜ່ານມາແລ້ວ ພວກທ່ານຍັງຊິເອົາແບບເກົ່າຢູ່ ສປປ ລາວ. ຖ້າວ່າພວກທ່ານເຫັນວ່າປະຊາຊົນມັກຫຼືບໍ່ມັກນຳພວກທ່ານນະ ພວກທ່ານກໍສັ່ງຊາເບິ່ງວ່າປະຊາຊົນມັກບໍ່ການປົກຄອງພວກທ່ານນັ້ນ. ຖ້າວ່າພວກທ່ານຈະນຳປະເທດຊາດໃຫ້ຈະເລີນຮຸ່ງເຮືອງ ພວກທ່ານກໍສັ່ງເບິ່ງວ່າປະຊາຊົນນັ້ນ ມັກວິທີໃດ ເອົາວິທີໃດ ຈະສ້າງສາພັດທະນາໃຫ້ປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງ. ອັນນີ້ພວກເຮົາກັບຄົນລາວຢູ່ຕ່າງປະເທດ ແຕ່ວ່າເຮົາບໍ່ເປັນຄົນລາວແລ້ວ ປັດຈຸບັນນີ້ແປວ່າສັນຊາດອື່ນແລ້ວ ພວກເຮົາກໍຍັງຮັກພີ່ຮັກນ້ອງ ແລະ ກໍຮັກປະເທດຊາດ ຢາກໃຫ້ປະເທດຊາດນັ້ນມີຄວາມອຸດົມສົມບູນ ປະຊາຊົນລາວຫັ້ນໄດ້ຢູ່ກິນດີ ຄືສະໄໝແຕ່ກ່ອນ 75 ມັນບໍ່ເປັນຄືປັດຈຸບັນນີ້. ປັດຈຸບັນນີ້ ຕົວຢ່າງຄືທ່ານໄມໂກເວົ້າ ນ້ຳປະປາກໍຍັງໃຫ້ຂາດໃຫ້ເຂີນ ແຕ່ວ່າຄົນໄທຫັ້ນ ລັດຖະບານໄທຫັ້ນສົ່ງໄປຊ່ວຍເດ້ ປັບປຸງນ້ຳປະປານີ້ ຢູ່ນະຄອນວຽງຈັນ ນ້ຳປະປາຢົດໜຶ່ງກໍບໍ່ມີ. ແທນທີ່ວ່ານ້ຳເຂື່ອນ ນ້ຳເງີ ນ້ຳຫຍັງ ນ້ຳຂອງ ນ້ຳຫຍັງ ສະໄໝແຕ່ກ່ອນໆ ບໍ່ເຄີຍອຶດແນວນີ້ຈັກເທື່ອ. ພວກທ່ານ ພໍ່ແມ່ພີ່ນ້ອງລູກຫຼານຫັ້ນ ໃຫ້ຕິດຕາມເບິ່ງວ່າຜູ້ໃຫຍ່ເພິ່ນເກີດໃໝ່ ເກີດແຕ່ກ່ອນ ສະໄໝແຕ່ກ່ອນ ກໍຄົງຈະມີຢູ່ ໃຫ້ລູກໆຫຼານໆໄປຖາມເບິ່ງວ່າ ການປົກຄອງ ຫຼືວ່າການພັດທະນາສ້າງສາຕ່າງໆ ສະໄໝກ່ອນກັບສະໄໝປັດຈຸບັນນີ້ແຕກຕ່າງກັນແນວໃດ. ພວກທ່ານຄົງຈະຮູ້ດີເນາະ. ເອົາ ກໍມີເທົ່ານັ້ນ ຂອບໃຈ. ຂອບໃຈນຳທ່ານໄມໂກ ແພັກດີ ແລະ ທ່ານຈັນສີເນາະ ຊີ້ອອກໃຫ້ແຈ້ງຂາວກ່ຽວກັບຄວາມອ່ອນແອຂອງຄະນະກຳອຳນາດໃນລາວ ບໍ່ເລື່ອງແຕ່ຄວາມຕ້ອງການຂອງປະຊາຊົນຂອງປະເທດລະ ນ້ຳປະປາຫັ້ນຊື່ໆນະ ຍັງບໍ່ມີປັນຍາຊິແກ້ໄຂໄດ້. ແຕ່ຄວາມເວົ້າເພິ່ນນັ້ນ ເພິ່ນເວົ້າເພິ່ນຄຸຍ ຂ້າພະເຈົ້າເຫັນທ່ານ ທອງລຸນ ສີສຸລິດ ເລຂາທິການພັກປະຊາຊົນປະຕິວັດລາວ ເປັນປະທານປະເທດອີກ ຂຶ້ນກ່າວປາໄສໃຫ້ໂອວາດຄະນະກຳມະການຂອງເພິ່ນ ຂອງພັກເພິ່ນ ທັງທະຫານ ທັງພົນລະເຮືອນຫັ້ນລະ ເວົ້າຄືທ່ານໄມໂກເວົ້າຫັ້ນແຫຼະ ເວົ້າລັກສະນະເພິ່ນມີສັ່ງສອນກັນໃຫ້ມີສະຕິ ປະຕິວັດມີຫຍັງ ບັດລ້ວນແລ້ວລະແຕ່ເປັນຄວາມເວົ້າທີ່ເວົ້າໄດ້ຫຼູຫຼາງາມ ຜູ້ໃດຟັງຫັ້ນ ລິງຟັງຫັ້ນກໍລິງຈົນຫຼັບນະ ອັນມັນຄັກຫຼາຍ ແຕ່ມາປະຕິບັດຫຼັກການ ປະຕິບັດຕົວຈິງແລ້ວ ເປັນການກົງກັນຂ້າມ ເຮັດຫຍັງບໍ່ໄດ້ໝົດ. ບັນຫາໂຕນີ້ແຫຼະ ກໍອັນດຽວທີ່ເຮົາເວົ້າ ຢາກຊີ້ໃຫ້ປະຊາຊົນຜູ້ຕິດຕາມລາຍການພວກເຮົາ ປະຊາຊົນໃນລາວ ຮູ້ຈັກຄືກັນວ່າ ຕາບໃດທີ່ຢູ່ພາຍໃຕ້ລະບອບບໍລິຫານຜະເດັດການນີ້ນະ ອີຣານບໍ ຫຼືລາວບໍ ກໍເຊັ່ນດຽວກັນ ປະເທດເວເນຊູເອລາກໍຄືກັນ ປະເທດຄິວບາກໍຄືກັນ. ຄິວບານີ້ເຂົາເຈົ້າບໍ່ໄດ້ຫຍັງ ຕັດການຊ່ວຍເຫຼືອຊື່ ຕາຍອຶດເຂົ້າກິນເອງນີ້ ຊິລົ້ມລະລາຍລະ. ເອົ້າເດີ ທໍ່ນ້ຳລ້ຽງທີ່ໄຫຼຈາກເວເນຊູເອລາໄປ ຖືກຕັດແລ້ວ ບາດນີ້ບໍ່ມີຫຍັງແລ້ວ ບໍ່ມີນ້ຳມັນແລ້ວ ບໍ່ມີນ້ຳມັນ ບໍ່ມີນ້ຳມັນ ເຄື່ອງບິນກໍບໍ່ໄດ້ບິນແລ້ວ ກັບມາຫາອີຣານ ສົງຄາມມັນຍັງບໍ່ສິ້ນສຸດ ແຕ່ອ້າງຕາມຖະແຫຼງການຂອງປະທານາທິບໍດີ ໂດນັລ ທຣຳ ເພິ່ນວ່າ ອີຣານນັ້ນຕິດຕໍ່ມາແລ້ວເດ້ ຕິດຕໍ່ມາຢາກຂໍເຈລະຈາ ແຕ່ຂໍເຈລະຈາຊິໃຊ້ເລ່ກົນແບບເກົ່ານີ້ກໍບໍ່ຈັກ. ທາງອາເມລິກາບອກວ່າ ສະເໜີມາເບິ່ງດູທ່າທີເຈົ້າແມ່ນຫຍັງ. ການສະເໜີນີ້ ປາສະຈາກການຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນອີຣານ ແລະ ອາເມລິກາ ແລະ ອິດສະຣາເອນຈະບໍ່ຫຼິ້ນນຳ. ອັນນີ້ແມ່ນຄວາມເວົ້າ. ທ່ານຈະໄດ້ເຫັນເດີ ທີ່ວ່າສະຫະລັດອາເມລິກາ ແລະ ອິດສະຣາເອນຖະຫຼົ່ມນີ້ ຖະຫຼົ່ມຕັ້ງແຕ່ຈຸດສຳຄັນທາງທະຫານ ແລະ ຕຳຫຼວດເທົ່ານັ້ນເດ້ ແລ້ວກໍພວກກອງກຳລັງພິເສດທີ່ປາບປາມປະຊາຊົນຢູ່ຫັ້ນໃດ໋. ປະຊາຊົນນັ້ນ ເຂົາເຈົ້າຫວ່ານໃບປິວ ແລ້ວບອກຫ້າມບໍ່ໃຫ້ອອກນອກບ້ານ ບໍ່ໃຫ້ໄປໃກ້ສະຖານທີ່ທັງທະຫານທັງຕຳຫຼວດ. ແລະ ປະທານາທິບໍດີ ໂດນັລ ທຣຳ ມັນກໍໄດ້ບອກໄປແລ້ວ ປ່າວປະກາດໄປແລ້ວ ບອກວ່າ ພວກຜະເດັດການນີ້ຖືກປາບປາມລົງເບິດແລ້ວ ແມ່ນປະຊາຊົນອີຣານນີ້ຈະຕ້ອງຂຶ້ນມາ ກຳອຳນາດບໍລິຫານປະເທດ ຊີ້ລະບອບວ່າເຂົາເຈົ້າມັກແນວໃດເອົາເອງ. ອັນນີ້ແມ່ນປະທານາທິບໍດີທຣຳ ນະໂຍບາຍຂອງອາເມລິກາເດີ ເຮັດ. ຕໍ່ຄຳນັ້ນນະ ຖາມຄຳເວົ້າ ຄຳເຫັນຂອງທ່ານໄມໂກກັບທ່ານຈັນສີເວົ້າວ່າ ປະທານາທິບໍດີທຣຳກໍຖືກກົດດັນຈາກຄອງເກຣສ. ແມ່ນ ນີ້ລະ ລະບອບປະຊາທິປະໄຕ ບໍ່ແມ່ນວ່າໄປເຫັນນຳກັນ 100% ແບບພັກລັດໃດ. ຄັນມີການເລືອກຕັ້ງກໍໄດ້ 98%. ທຸກສິ່ງທຸກຢ່າງ 100% ເບິດ. ເຂົາເຈົ້າເວົ້ານີ້ແມ່ນໃນລະບອບປະຊາທິປະໄຕ. ປະທານາທິບໍດີກໍຕາມ ເຮັດສົງຄາມໃຫຍ່ໆ ທີ່ຕ້ອງໄດ້ລາຍງານໃຫ້ຄອງເກຣສຮູ້ຈັກ, ແຕ່ເພິ່ນກໍໄດ້ລາຍງານໄປແລ້ວ ໃນເຂົາຮ້ອງວ່າ Gang of Eight ນະ, ກຸ່ມແປດເຊນາເຕີສຳຄັນ, ປະທານາທິບໍດີສະຫະລັດອາເມລິກາ ຕາມກົດໝາຍຊິເຮັດຫຍັງສົງຄາມ ມັນຈະຕ້ອງໄດ້ແຈ້ງໃຫ້ພວກນີ້ຮູ້ຈັກກ່ອນ. ເພິ່ນໄດ້ແຈ້ງຮຽບຮ້ອຍແລ້ວ, ແຕ່ຂັ້ນຕໍ່ໄປ ຄັນຢາກຮູ້ຈັກນຳກັນລະ ເພິ່ນກໍຊິຮ້ອງປະຊຸມຄືກັນ ວ່າສົງຄາມນີ້ ການຖະຫຼົ່ມນີ້ ຈະມີໄປຮອດມື້ໃດ. ອັນນີ້ແມ່ນຄວາມໂປ່ງໃສແຈ້ງຂາວ. ກົງກັນຂ້າມກັບພັກປະຊາຊົນປະຕິວັດລາວ, ຄວາມໂປ່ງໃສ ຄວາມແຈ້ງຂາວນະ ມີໃຫ້ປະຊາຊົນບໍ່? ບໍ່ມີ. ຕົວຢ່າງ ການໄປຢືມເງິນມາສ້າງທາງລົດໄຟຫັ້ນນະ ບໍ່ຮູ້ເລີຍ, ປະຊາຊົນບໍ່ຮູ້. ຂີ້ດອກກຳໄລເທົ່າໃດຍັງບໍ່ຮູ້. ນີ້ລະ ທ່ານຜູ້ຊົມ ຜູ້ຕິດຕາມລາຍການພວກເຮົາ, ເຮົາເວົ້ານີ້ ບໍ່ແມ່ນເຮົາຫາເລື່ອງຫາລາວໃສ່ຮ້າຍປ້າຍສີພັກລັດເດ້ ບໍ່. ພວກເຮົາຢາກຊີ້ເຖິງຈຸດອ່ອນ ແລະ ຈຸດແຂງ ໃຫ້ແກ້ໄຂ ດັ່ງທີ່ໂຊຊຽວມີເດຍ ແອັກຕິວິດ ນັກເຄື່ອນໄຫວທາງຂ່າວໂຊຊຽວມີເດຍຂອງລາວ ທີ່ຖືກສັງຫານໄປ ທ່ານໝໍແຄນ ຫຼື ບ່າວໝໍແຄນຫັ້ນນະ ແລ້ວກໍບໍ່ມີຂ່າວຄາວຫຍັງສືບຕໍ່ໄປເລີຍ. ປາກົດວ່າຂ່າວຫຼັງໆອອກມານີ້ ເອົາໄປຝັງ ໄປທຳການມ້ຽນຂ້າມສົ່ງສະການ ຢູ່ໃນປ່າຊ້າ. ແມ້ແຕ່ຂັ້ນພໍ່ບ້ານນັ້ນຍັງຢ້ານນະວ່າເອົາສົບຂອງຜູ້ກ່ຽວໄປຝັງຫັ້ນນະ. ທ່ານໄດ້ເຫັນບໍ່ ຢູ່ໃນຂ່າວທີ່ອອກມາ ເຫັນບໍ່? ພໍ່ບ້ານນັ້ນກໍທຳທ່າອີກ ບໍ່ທຳທ່າອີກ ສະແດງໂຕວ່າບໍ່ມີສ່ວນກ່ຽວຂ້ອງ ປະຕິເສດ. ສົບຜູ້ກ່ຽວແມ່ນທີ່ແທ້ຈິງແລ້ວ ເອົາໄປຝັງຢູ່ໃນປ່າຊ້າຂອງເຜົ່າໄທແດງ. ເຜົ່າໄທແດງແມ່ນເຜົ່າຫົວໜ້າປະທານປະເທດລາວຫັ້ນເດ້ ທອງລຸນ ສີສຸລິດເດ້ ໄທແດງເດ້ຫັ້ນເດ້. ນັ້ນລະອຳນາດມືດຂອງເພິ່ນເອງຫັ້ນ ຂ້າໄທແດງເອງ ຍັງຫຼັບຫູຫຼັບຕາ ຍັງມາຕົວະປະຊາຊົນຢູ່ຄືເກົ່າ. ຂໍຂອບໃຈເດີ ທີ່ທ່ານຮັບຟັງ. ຄວາມເວົ້ານີ້ເວົ້າຈິງນີ້ ເຮົາຕ້ອງເວົ້າແຮງ ເອົາຄວາມເປັນຈິງຂຶ້ນມາເວົ້າ. ພວກເຮົາບໍ່ສາມາດທີ່ວ່າມາຕົກແຕ່ງບັນຫາແລ້ວເວົ້າອ້າງຍ້ອງ. ຄັນພວກທ່ານເຮັດຖືກ ພວກເຮົາຍ້ອງ ຍ້ອງແທ້. ແຕ່ວ່າມັນບໍ່ມີຫຍັງຍ້ອງ ຢາກຊອກຫາຄວາມຍ້ອງມາຍ້ອງປະເທດລາວນີ້ນະ ດຽວນີ້ນະ ມັນຫາບໍ່ໄດ້. ມີບໍ່ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ? ຊີ້ໃຫ້ເຫັນແດ່ ພວກເຮົານີ້ຫູໜວກຕາບອດບໍ? ແຕ່ພວກເຮົາພະຍາຍາມຊອກຫາເດ້ ອັນນີ້ຢາກຫາຄວາມຍ້ອງໃຫ້ເພິ່ນ ໃຫ້ກຳລັງໃຈເພິ່ນຫັ້ນນະ. ທ່ານໄມໂກ ເພັງດີ ເຊີນ ເວລາຂອງເຮົາກໍແປວ່າໃກ້ຊິເບິດແລ້ວເນາະ. ເອົາ ເພີ່ມເຕີມຊະ ຜູ້ໃດຢາກມີຫຍັງເພີ່ມເຕີມ ລາຍການຂອງພວກເຮົາມື້ນີ້. ໂອເຄ ເອົາ ຢາກເພີ່ມໜ້ອຍໜຶ່ງເນາະ. ເຊີນ. ກ່ອນເຮົາຊິລາຈາກກັນໄປ ເຮົາກໍຢາກຂໍເພີ່ມໜ້ອຍໜຶ່ງເນາະ. ພໍ່ແມ່ພີ່ນ້ອງລາວ ຢາກໃຫ້ວ່າ ຢາກວ່າແນວນີ້ ອີ່ຫຍັງກໍຢ່າ ເຮົາກໍຮຽນຮູ້ນຳກັນ ພໍ່ແມ່ພີ່ນ້ອງລາວເນາະ. ກະທຸກຄົນກໍຕິດຕາມຂ່າວນຳກັນ. ເຮົາເວົ້າອອກມາ ເຮົາກໍບໍ່ເວົ້າກາຍຂອບເຂດຂອງຂ່າວຕົວຈິງທີ່ເປັນນຳກັນໄດ້. ເຮົາເອົາຕົວຈິງໝົດມາເວົ້າ ມາວ່າກັນອີກ. ເພື່ອຫຍັງ? ເພື່ອໃຫ້ທຸກຄົນເຂົ້າໃຈນຳກັນເດ້ ພໍ່ແມ່ພີ່ນ້ອງລາວ. ບໍ່ແມ່ນວ່າເຮົາຊິໄປພ້ອມຄຳໃດຄຳໜຶ່ງ ເຮົາເບິ່ງຄືກັນ. ອັນນ່າ ສຳຄັນທີ່ສຸດເລື່ອງ ສປປ ລາວນີ້ ສຳລັບຕົວເອງ ຂ້າພະເຈົ້າຢາກວ່າແນວນີ້ ທຸກໆ ອັນຜູ້ນຳ ຫຼື ຄະນະລັດຖະບານນີ້ນະ ແມ່ນເວົ້າເອົາພື້ນຖານຂອງປະຊາຊົນລະ ມາເປັນບົດອີງເບິດ ປະຊາທິປະໄຕຂອງປະຊາຊົນ ເພິ່ນກໍວ່າ ທີ່ຈິງແລ້ວມັນບໍ່ເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ. ເອົາໜ້າປະຊາຊົນໄປຂາຍຊື່ໆ. ເອີ ເອົາເດ້ໄປ ເອົາຂາຍໜ້າ ຖືເອົາປະຊາຊົນລາວໄປຂາຍໜ້າ ໄປຢູ່ຕ່າງປະເທດຄືກັນ ໄປເວົ້າກັບສາກົນ ກໍແມ່ນເອົາຊີວິດການເປັນຢູ່ ຄວາມທຸກຍາກຂອງປະຊາຊົນລາວນີ້ໄປອ້າງອີງ ເຂົາຈຶ່ງໃຫ້ມີການຊ່ວຍເຫຼືອ. ຢາກວ່າຈັ່ງຊັ້ນ ດຽວນີ້ນີ້ມັນມີການປ່ຽນແປງໄປ ຕ່າງໄປຫຼາຍແລ້ວ ນີ້ ຢາກວ່າຈັ່ງຊັ້ນ ຄືດຽວນີ້ສະພາບປັດຈຸບັນນີ້ແລ້ວ ຄືໂດນັລທຳລາວກໍຕັດອອກເບິດບັກຫຼາຍໆເດ້ ທີ່ບໍ່ໃຫ້ມີການຊ່ວຍເຫຼືອ ກໍເບິ່ງນຳກັນ ພໍ່ແມ່ພີ່ນ້ອງ. ອັນເວົ້າມານີ້ ຢາກໃຫ້ປະຊາຊົນລາວຫັ້ນແຫຼະ ໄດ້ຢູ່ດີກິນດີ ອະນາຄົດແຈ່ມໃສ ຈະເລີນຮຸ່ງເຮືອງ ພໍ່ແມ່ພີ່ນ້ອງລາວທຸກຄົນກໍແມ່ນປາດຖະໜາອັນນີ້ເບິດອັນດຽວກັນ ຢາກວ່າຊັ້ນລະ ເພາະເຮົາເຫັນວ່າສະພາບເສດຖະກິດ ສະພາບຄູ່ມື້ມານີ້ ຜ່ານມາ 50 ປີນີ້ ພວກເຮົາກໍເຫັນວ່າມັນບໍ່ໄປບໍ່ມາ ແລ້ວມັນບໍ່ກ້າວໜ້າ. ພວກເຮົາຢູ່ນອກພີ້ກໍເປັນຫ່ວງ ພວກເຮົາກໍບໍ່ໄດ້ຖິ້ມໄດ້ປະ ຄຳພວກເຮົາກໍຍັງມີພີ່ມີນ້ອງຢູ່ປະເທດລາວ ກໍໄດ້ນຳພົວພັນກັນ ອັນໃດບໍ່ພຽງພໍ ພວກເຮົາກໍຊ່ອຍເດ້ ຄົນຢູ່ຕ່າງປະເທດນີ້ຊ່ອຍຫຼາຍເດ້ ຊ່ອຍອ້າຍນ້ອງພີ່ ພໍ່ແມ່ພີ່ນ້ອງລາວນີ້ ໃຫ້ມີຕີນມີມືຕັ້ງໂຕໄດ້ ຢາກວ່າຈັ່ງຊັ້ນ ມັນເປັນຜົນດີ. ເອົາ ກໍຊິມີເທົ່ານັ້ນລະ ທ່ານວັນລັງ. ເຈົ້າ ທ່ານຈັນສີເດ. ກໍຢາກຂໍເພີ່ມອີກໜ້ອຍໜຶ່ງເນາະ ເລື່ອງເວົ້າເລື່ອງອາເມລິກາກັບອີຣານນີ້ ແຕ່ວ່າປະທານາທິບໍດີທຳເພິ່ນກໍບອກໄວ້ວ່າ ເສິກສົງຄາມຊຸດນີ້ກໍພາຍໃນ 4 ອາທິດຊິໃຫ້ສຳເລັດ ແຕ່ວ່າຄວາມມຸ່ງໝາຍເພິ່ນຫັ້ນອາດຈະສຳເລັດໄວ ຫຼືວ່າແນວໃດ ຄືທ່ານວັນລັງເວົ້າມານັ້ນ ທາງອີຣານເພິ່ນກໍຢາກມີອັນຂໍ້ຕົກລົງເຊັນສັນຍາກັນສະຫງົບກັນ ນີ້ ຖ້າເພິ່ນຈະເວົ້າຄືເກົ່າອີກ ມັນກໍແປວ່າອາເມລິກາກໍບໍ່ຮັບ ຖ້າວ່າຢຸດການສ້າງເຄມີ ສ້າງອັນນິວເຄລຍນີ້ ແປວ່າອັນນີ້ອາເມລິກາຈະຮັບໄດ້ ແຕ່ວ່າເພິ່ນກໍໄປປະຊຸມກັນສາມເທື່ອແລ້ວເດ້ ເພິ່ນກໍຍັງບໍ່ນັ້ນ ແຕ່ວ່າເວລາສູນຫາຍມາຈັ່ງຊີ້ແລ້ວ ຜູ້ນຳເພິ່ນກໍຕາຍໄປສອງສາມຄົນແລ້ວ ອັນນີ້ທີ່ມາຕົກລົງສັນຍາ ແຕ່ຕ້ອງສະເໜີຂຶ້ນມາກ່ອນ ທ່ານທຳລາວຄ່ອຍຊິຮັບເອົາ ຫຼືວ່າອິດສະຣາແອລຮັບເອົາໃນການຂໍ້ຕົກລົງເຊັນສັນຍາກັນນີ້ ຖ້າເພິ່ນບໍ່ສະເໜີມາກ່ອນນັ້ນ ພວກນີ້ອາດຈະບໍ່ຍອມ ແລ້ວຈະເຮັດໃຫ້ສຳເລັດ ຈົນເພິ່ນຍອມເອງ ຖ້າເພິ່ນບໍ່ຍອມເອງກໍຍັງຊິສູ້ກັນຕໍ່ໆໄປແຫຼະ. ອັນນີ້ກໍຢາກໃຫ້ຝາກໄປຫາເຖິງຜູ້ນຳລາວ ແລະກໍຄະນະພັກລັດທີ່ວ່າປົກຄອງປະເທດຊາດບ້ານເມືອງຫັ້ນ ໃຫ້ພວກທ່ານເບິ່ງເອົາຕົວຢ່າງອັນເວເນຊູເອລາ ແລະ ອັນອີຣານປັດຈຸບັນນີ້ ຖ້າພວກທ່ານຍັງຊິຂືນດື້ຕໍ່ປະຊາຊົນຢູ່ຫັ້ນ ມື້ໜຶ່ງອາດຈະໄປເຖິງທ່ານເດີ. ອັນນີ້ກໍຂໍຝາກຂໍສັ່ງຄວາມໄປຫາພວກທ່ານໃຫ້ລະວັງຕົວ. ເອົາ ຂໍຂອບໃຈ. ກໍຂອບໃຈນຳທ່ານຈັນສີເນາະ. ຂ້າພະເຈົ້າກໍບໍ່ໄດ້ເວົ້າອັນນ່າເລື່ອງກ່ຽວກັບເລື່ອງອັນນິວເຄລຍນີ້ ບັນຫາເພິ່ນໄປເຈລະຈາກັນນີ້ນັ້ນ ອີຣານໄປເຈລະຈາກັບອາເມລິກາຢູ່ປະເທດໂອມານ ແລ້ວກໍຢູ່ກຸງອັນເຈນີວາ ປະເທດສະວິດເຊີແລນນີ້ ແມ່ນເລື່ອງອາວຸດນິວເຄລຍນີ້ ກໍຊິອິດສະຣາແອນ ແລະ ສະຫະລັດອາເມລິກາຖືເປັນເລື່ອງໃຫຍ່ ຍ້ອນວ່າ ກໍຍ້ອນປາກຂອງພວກຄະນະຜູ້ນຳອັນນັ້ນ ສາສະໜາເພິ່ນນັ້ນແຫຼະວ່າ ຖ້າມີອາວຸດນິວເຄລຍນີ້ ຊິຈັດການອິດສະຣາແອນໃຫ້ສິ້ນເດ້ ສິ້ນຈາກຜືນແຜ່ນດິນຂອງໂລກນີ້ເດ້. ບໍ່ມີແຜນທີ່ໂລກ. ເອີ ເວົ້າປານນັ້ນ ເວົ້າຈັ່ງຊັ້ນເດ້. ນີ້ນະ ມັນເປັນເລື່ອງສຳຄັນ. ດຽວນີ້ການຖະຫຼົ່ມອີຣານນີ້ນະ ສິ່ງສຳຄັນທີ່ສຸດ ແລະ ແມ່ນໄດ້ປະຊາຊົນອີຣານນີ້ຖືກໃຈຫຼາຍທີ່ສຸດ ເດີນຂະບວນ ແປວ່າເຮົາເຫັນແລ້ວ ຢູ່ໃນອັນຢູທູບ ຢູ່ໃສ ໃຜກໍເບິ່ງໄດ້ ມັນເຮົາສາມາດເບິ່ງຂ່າວໄດ້. ກໍຢາກໃຫ້ປະຊາຊົນລາວຫັ້ນລະເບິ່ງແລ້ວກໍຮຽນເອົາ ວ່າເຂົາເຈົ້າເຮັດຈັ່ງໃດ ແທນທີ່ຊິນັ່ງກົ້ມໜ້າແລ້ວກໍຢູ່ໃນໃຈຫັ້ນ ໃຫ້ພັກປະຊາຊົນປະຕິວັດລາວກົດຂີ່ຂົ່ມເຫງ ປະກາດເອົາໜ້າ ຄືທ່ານໄມໂກແພງດີເວົ້າ ເພິ່ນເວົ້າຢູ່ໃດກໍວ່າ ພັກປະຊາຊົນປະຕິວັດລາວ ມີແຕ່ປະຊາຊົນ ເອົາແຕ່ໜ້າປະຊາຊົນລາວໄປຂາຍ. ແຕ່ປະຊາຊົນໂຕຈິງສ່ວນໃຫຍ່ຂອງລາວລະຍັງທຸກຍາກປາກໝອງຢູ່ ລ້າຫຼັງທຸກມື້ທຸກວັນ. ນີ້ແຫຼະແມ່ນ ເຫດຜົນທີ່ເຮົານຳເອົາມາເວົ້າ ສະເໜີຢາກໃຫ້ຮູ້ຈັກ ເອົາຄວາມຈິງມາເວົ້າ ບໍ່ຕົວະ ບໍ່ມີເລ່ກົນເລ່ຫຼ່ຽມ. ພວກເຮົາບໍ່ຢາກກຳອຳນາດຢູ່ກັບໃຜ, ພວກເຮົາບໍ່ສົນໃຈເລື່ອງອຳນາດຈັ່ງຊັ້ນ. ພວກເຮົາສົນໃຈຄວາມຈະເລີນຂອງປະເທດຊາດ, ພື້ນແຜ່ນດິນ, ບ້ານເກີດເມືອງນອນຂອງພວກເຮົາ. ເຮົາເປັນຄົນລາວ, ເຖິງເຮົາມາຢູ່ຕ່າງປະເທດ, ພວກທ່ານຊິປະຕິເສດ, ຫາເລື່ອງຫາລາວວ່າ ເຈົ້າບໍ່ແມ່ນຄົນລາວ ຈັ່ງຊັ້ນຊີ້ ເຈົ້ານີ້, ອັນນັ້ນແມ່ນຄວາມເວົ້າຂອງພາກລັດ. ຂ້ອຍເປັນຄົນລາວ ເກີດຢູ່ໃນເມືອງລາວ, ຂ້ອຍຕ້ອງມີສິດເວົ້າໄດ້. ອັນນັ້ນແມ່ນທຳມະຊາດຂອງໂລກມະນຸດ. ທ່ານຜູ້ຊົມທີ່ເຄົາລົບ, ລາຍການທີ່ທ່ານຊົມຢູ່ຂະນະນີ້, ລາຍການຮ້ອງວ່າເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ຄະນະຈັດທຳຂອງພວກເຮົາສາມຄົນ ມີທ່ານ ໄມໂກ ແພງດີ ຈາກແຊນດີເອໂກ ຄາລິຟໍເນຍ, ທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາ ຣັອກກິງແຮມ, ຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ. ເວລາຂອງພວກເຮົາໄດ້ໝົດລົງແລ້ວ. ພວກເຮົາຂໍລາຈາກທ່ານໄປກ່ອນ. ໂອກາດໜ້າພໍ້ກັນໃໝ່, ຈະນຳເອົາເລື່ອງເມືອງລາວ ຂ່າວຄັກໆ ມາແລກປ່ຽນ ແລະ ກໍສະເໜີກັນ. ຖົກຖຽງກັນກໍວ່າໄດ້, ແລກປ່ຽນຄວາມຄິດຄວາມເຫັນກັນກໍວ່າໄດ້. ຂໍຂອບໃຈ, ເອົາ ພໍ້ກັນໃໝ່, ສະບາຍດີ. ໂຊກດີ.